ມື້ນີ້ກໍເປັນການສົນທະນາທຳຕາມການເປັນພາສາລາວ. ອັນກ່ອນຈະເລີ່ມເຂົ້າສົນທະນາທຳ ເຮົາຈະມາກາບພະລັດຕະນະໄຕກ່ອນເນາະ. ຂໍເຊີນເອື້ອຍສີສົມພອນກາບພະລັດຕະນະໄຕເປັນພາສາບາລີເນາະ ແລະ ຂ້ານ້ອຍຈະຂໍກາບເປັນພາສາລາວ, ກາບພະລັດຕະນະໄຕເປັນພາສາລາວເຈົ້າ. ເຊີນເອື້ອຍເລີຍເຈົ້າ. ໂດຍ ກາບສະຫວັດດີທ່ານອາຈານ, ສະບາຍດີທຸກທ່ານ. ຂໍເຊີນກາບພະລັດຕະນະໄຕນຳກັນ. ອະລະຫັງ ສຳມາສຳພຸດໂທ ພະຄະວາ, ພຸດທັງ ພະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ, ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ, ສັງຄັງ ນະມາມິ. ສາທຸ. ໂດຍ ຂອບໃຈເອື້ອຍ. ອັນຂ້ານ້ອຍຂໍກາບພະລັດຕະນະໄຕເປັນພາສາລາວເລີຍເນາະ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ, ພະອົງນັ້ນເຊິ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ພະຜູ້ມີພະພາກເຈົ້າເປັນພະອໍລະຫັນ, ດັບໄຟກິເລດ, ໄຟທຸກທັງສິ້ນ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຂ້າພະເຈົ້າຂໍອະພິວາດພະຜູ້ມີພະພາກເຈົ້າ, ຜູ້ຮູ້, ຜູ້ຕື່ນ, ຜູ້ເບີກບານ. ພະທຳເປັນຄຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້າຂໍນະມັດສະການພະທຳ. ພະສົງສາວົກຂອງພະຜູ້ມີພະພາກເຈົ້າເປັນຜູ້ປະຕິບັດດີແລ້ວ. ຂ້າພະເຈົ້າຂໍນອບນ້ອມແດ່ພະສົງ. ສາທຸ ສາທຸ ສາທຸ. ໂດຍ ມື້ນີ້ເຮົາກໍຈະມາເຂົ້າກັບການສົນທະນາທຳຕາມການຂອງເຮົາເນາະ. ເຮົາກໍຍັງສົນທະນາທຳກັນເລື່ອງກັບສັນຍານ 10 ປະການ ເປັນຂໍ້ທີ 3 ເນາະ ອະສຸພະສັນຍາ ທີ່ເຮົາຍັງລົມກັນຢູ່ຮອດຂໍ້ນີ້. ຂ້ານ້ອຍຂໍອ່ານຄືນອີກເນາະ ແບບເປັນການມ່ວນໆ ທີ່ວ່າຊິໄດ້ຟັງ ແລ້ວກະເປັນການດີຫຼາຍທີ່ຂ້ານ້ອຍໄດ້ມີໂອກາດໄດ້ອ່ານ ຖືວ່າເປັນຄຳຂອງພະພຸດທະອົງເນາະ ເປັນຄຳທີ່ປະເສີດນະ. ຜູ້ອ່ານກໍຖືວ່າເປັນບຸນທີ່ໄດ້ອ່ານ, ຜູ້ຟັງກໍເປັນບຸນທີ່ໄດ້ຟັງ. ຊັ້ນຂ້ານ້ອຍຂໍອ່ານຄືນເນາະ. ສະຫຼຸບຄິລິມານົນທະສູດ ເປັນພາສາລາວ. ໃນສະໄໝໜຶ່ງ ພະພຸດທະເຈົ້າປະທັບຢູ່ວັດເຊຕະວັນ ໃກ້ນະຄອນສາວັດຖີ. ໃນເວລານັ້ນ ພະຄິລິມານົນທະເຖລະກຳລັງອາພາດໜັກ ແລະ ເຈັບໄຂ້ຢ່າງຮຸນແຮງ. ພະອານົນໄດ້ເຂົ້າເຝົ້າພະພຸດທະເຈົ້າ ແລະ ຂໍໃຫ້ພະອົງໄປຢ້ຽມພະຄິລິນົນທະ. ພະພຸດທະເຈົ້າຕັດວ່າບໍ່ຈຳເປັນຕ້ອງສະເດັດໄປດ້ວຍພະອົງເອງ, ແຕ່ໃຫ້ພະອານົນນຳເອົາສັນຍານ 10 ປະການໄປກ່າວແກ່ພະຄິລິນົນທະ. ຖ້າໄດ້ຟັງແລ້ວ ອາການອາພາດອາດຈະສະຫງົບລົງໄດ້. ສັນຍານ 10 ປະການ. ຂໍ້ 1 ອະນິດຈະສັນຍາ ໃຫ້ເຫັນວ່າຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານລ້ວນບໍ່ທ່ຽງ, ເກີດຂຶ້ນແລ້ວດັບໄປ. ຂໍ້ 2 ອະນັດຕະສັນຍາ ໃຫ້ເຫັນວ່າຮ່າງກາຍ, ອາລົມ ແລະ ສິ່ງຕ່າງໆບໍ່ແມ່ນຕົວຕົນທີ່ແທ້ຈິງ. ຂໍ້ 3 ກໍຄືຂໍ້ທີ່ເຮົາສົນທະນາກັນໂຕອາທິດແລ້ວນີ້ເນາະ ແລ້ວໂຕນີ້ເຮົາຈະມາຕໍ່ ນີ້ກໍຄືຂໍ້ 3 ໂຕນີ້. ອະສຸພະສັນຍາ ພິຈາລະນາຮ່າງກາຍວ່າເຕັມໄປດ້ວຍສິ່ງບໍ່ສະອາດ ເຊັ່ນ ຜົມ, ເລັບ, ເລືອດ, ໜອງ ແລະ ຂອງເສຍຕ່າງໆ. ຂໍ້ 4 ອາທິນະວະສັນຍາ ພິຈາລະນາເຫັນໂທດຂອງຮ່າງກາຍວ່າເປັນທີ່ເກີດຂອງຄວາມເຈັບໄຂ້ ແລະ ທຸກຂະຕ່າງໆ. ຂໍ້ 5 ປະຫານະສັນຍາ ຝຶກລະຖິ້ມຄວາມຊົ່ວ ເຊັ່ນ ຄວາມໂລບ, ຄວາມໂກດ ແລະ ຄວາມຄິດບຽດບຽນ. ຂໍ້ທີ 6 ວິລາຄະສັນຍາ ພິຈາລະນາໃຫ້ເກີດຄວາມຄາຍກຳໜັດ, ປ່ອຍວາງຕັນຫາ ແລະ ກິເລດ. ຂໍ້ 7 ນິໂຣທະສັນຍາ ພິຈາລະນາຄວາມດັບສິ້ນແຫ່ງກິເລດ ແລະ ຄວາມທຸກຂະ. ຂໍ້ທີ 8 ສັບພະໂລເກ ອະນະພິລະຕະສັນຍາ ບໍ່ຕິດພັນ ຫຼື ຫຼົງໃນສິ່ງຕ່າງໆຂອງໂລກ. ຂໍ້ 9 ສັບພະສັງຂາເລສຸ ອະນິດຈາສັນຍາ ເຫັນວ່າສັງຂານທັງປວງບໍ່ທ່ຽງ ແລະ ບໍ່ຄວນຍຶດຕິດ. ຂໍ້ 10 ອານາປານາສະຕິ ການມີສະຕິກັບລົມຫາຍໃຈ, ຮູ້ຕົວເມື່ອຫາຍໃຈເຂົ້າ ແລະ ຫາຍໃຈອອກ. ຈົນສະຫງົບ ແລະ ເກີດປັນຍາ. ຜົນຂອງການຟັງທຳ ຫຼັງຈາກພະອານົນໄດ້ນຳສັນຍານ 10 ປະການນີ້ໄປສະແດງແກ່ພະຄິລິມານັນທະ, ທ່ານໄດ້ຕັ້ງໃຈຟັງ ແລະ ພິຈາລະນາຕາມ. ອາການອາພາດກໍສະຫງົບລົງ ແລະ ຫາຍຈາກໂລກໃນທີ່ສຸດ. ຂໍ້ຄິດຂອງພະສູດ. ພະສູດນີ້ສອນວ່າ ການເຈັບໄຂ້ບໍ່ໄດ້ຮັກສາດ້ວຍຢາພຽງຢ່າງດຽວ, ແຕ່ຈິດໃຈທີ່ສະຫງົບ, ມີສະຕິ ແລະ ເຂົ້າໃຈຄວາມຈິງຂອງຊີວິດ ກໍຊ່ວຍບັນເທົາທຸກ ແລະ ນຳໄປສູ່ຄວາມສະຫງົບພາຍໃນໄດ້. ຂອບໃຈຫຼາຍໆ, ຂອບໃຈທີ່ໄດ້ໃຫ້ມີໂອກາດໄດ້ອ່ານສັນຍານ 10 ປະການ, ເຊິ່ງເປັນຄຳທີ່ປະເສີດນະເຈົ້າ. ແລ້ວເຮົາມາສົນທະນາໂຕເກົ່າຕໍ່ເນາະ, ເປັນຂໍ້ທີ 3 ສັນຍານ 10 ປະການ. ມີຂໍ້ທີ 3 ອະສຸພະສັນຍາເຈົ້າ. ແມ່ນຜູ້ໃດທີ່ກ່າວຄຳອະທິບາຍ ຫຼື ພິຈາລະນາຕໍ່ເນາະ, ຂໍເຊີນເລີຍເນາະ, ພິຈາລະນາຂໍ້ທີ 3 ຊ່ອຍກັນໃນມື້ນີ້ເຈົ້າ. ສາວເສັງຂໍປິດໄມເດີ. ເຈົ້າ ຂອບໃຈ ແລ້ວກະອະນຸໂມທະນາກັບນ້ອງເສັງຫຼາຍໆ ທີ່ໄດ້ມາອ່ານທົບທວນຄິລິມານົນທະສູດ ສັນຍາ 10 ປະການນີ້ ໃຫ້ພວກເຮົາໄດ້ຟັງໄດ້ທົບທວນກັນອີກ. ເພາະວ່າໃນ ແລ້ວກະກາບອະນຸໂມທະນາ ກາບສະຫວັດດີທ່ານອາຈານ ແລ້ວກະພີ່ໆນ້ອງໆທຸກທ່ານເຈົ້າ. ອັນໂຕຂ້ານ້ອຍເອງກະໄດ້ຟັງທີ່ ອັນຟັງຄືນເນາະ ຫວ່າງທີ່ທ່ານອາຈານ ແລ້ວກະພີ່ໆນ້ອງໆໄດ້ສົນທະນາກັນໃນຫວ່າງວັນອາທິດທີ່ແລ້ວນີ້ນີ້ ກະມີຄວາມປາບປື້ມໃຈກັບຄວາມເຂົ້າໃຈຂອງພີ່ໆນ້ອງໆທຸກທ່ານ ແລ້ວກະອະນຸໂມທະນາໃນອັນທ່ານອາຈານທີ່ມັນມາເສີມ ມາເພີ່ມເຕີມໃຫ້ໝູ່ເຮົາໃນການເຂົ້າໃຈ ໃນການພິຈາລະນາ ໂດຍສະເພາະໃນຂໍ້ 3 ນີ້ ຊຶ່ງເປັນຂໍ້ທີ່ຟັງ ທີ່ຂ້ານ້ອຍໄດ້ຟັງພີ່ໆນ້ອງໆທຸກທ່ານແລ້ວ ມ່ວນອີ່ຫຼີວ່າ ແຕ່ລະຄົນນີ້ເພິ່ນເກີດການພິຈາລະນາເນາະ ແລ້ວຕອນນີ້ພວກເຮົາກໍໄດ້ມາໂຮມກັນວ່າ ໃນຂໍ້ນີ້ນີ້ ມັນສາມາດເຮົາທີ່ຊິພິຈາລະນາໄດ້ ເຫັນຄັກໆກັນຢູ່ຫັ້ນນາ ໃນ ບໍ່ວ່າແຕ່ໃຜທີ່ເວົ້າມານີ້ ມ່ວນໝົດ ບໍ່ວ່າທັງອັນນ້ອງວັນ ນ້ອງພອນ ນ້ອງເສັງ ແລ້ວກະນ້ອງພົງເອງ ແລ້ວກະທຸກທ່ານ ຄືເຮັດໃຫ້ເຮົາໄດ້ເຫັນຄວາມທີ່ມັນບໍ່ງາມ ແລ້ວກະເຮົາສຳຜັດໄດ້ຫັ້ນນະ ສຳຜັດໝາຍເຖິງວ່າເຫັນຄັກໆ ເພາະວ່າຄັນເຮົາທວນໄປໃນຂໍ້ 1 ຫັ້ນເນາະ ໃນເລື່ອງວ່າອະນິດຈະສັນຍານີ້ ອັນກະຟັງດູກະເໝືອນເຂົ້າໃຈຢູ່ ແຕ່ວ່າກະຕ້ອງພິຈາລະນາແບບໜັກໜ່ວງເດ້ ກວ່າຊິເຮົາເຫັນສະພາບນັ້ນໄດ້ ເພາະວ່າເຮົາຍັງບໍ່ທັນເຫັນຄວາມເກີດດັບ ຄວາມບໍ່ທ່ຽງຊັ້ນນາ ແຕ່ວ່າກໍຕ້ອງໃຊ້ປັນຍາ ຫຼື ການພິຈາລະນານັ້ນຫຼາຍ ໃນການເຫັນຄວາມປ່ຽນແປງໄປ ທີ່ທ່ານອາຈານເພິ່ນທົບທວນໃຫ້ເບິ່ງ ຕັ້ງແຕ່ນ້ອຍເທົ່າໃຫຍ່ ຄວາມບໍ່ທ່ຽງ ຈົນມາຮອດປັດຈຸບັນແລ້ວລະ ບໍ່ແມ່ນ ບໍ່ວ່າເຖົ້າໃຫຍ່ ຈົນມາເຮົາ ຈົນນະປັດຈຸບັນນີ້ ຄວາມປ່ຽນແປງ ຄວາມບໍ່ທ່ຽງຕ່າງໆ ແລ້ວກໍຍັງມາເຖິງເລື່ອງວ່າອະນັດຕະສັນຍານີ້ ແຮ່ງຍາກແຕ່ນີ້ ໃນຄວາມເປັນໂຕຕົນ ວ່າມັນບໍ່ມີໂຕຕົນເດ້ ໄອ້ທີ່ເຮົາເຫັນວ່າເປັນໂຕຕົນບໍ່ມີນີ້ ກໍຍາກ ຍາກຂໍ້ທີ 2 ແຕ່ວ່າພໍມາຂໍ້ທີ 3 ແຕ່ນີ້ ມັນເໝືອນຄ້າຍໆວ່າ ກໍມາຊ່ອຍອີກ ມາຢ້ຳອີກໃນເລື່ອງ ມາໃຫ້ເຮົາເຫັນຄວາມເປັນໄປຂອງຮ່າງກາຍຂອງເຮົານີ້ລະ ບໍ່ວ່າຮ່າງກາຍຂອງເຮົາ ຫຼືວ່າເອົາຂອງເຮົານີ້ລະກ່ອນ ແຕ່ວ່າກະທີ່ຈະໃຫ້ເຫັນລະ ກະຄັນເຮົາເຂົ້າໃຈຂອງເຮົາເອງແລ້ວ ເຮົາກໍຊິໄປເຫັນຄວາມທີ່ເປັນອະສຸພະໃນສິ່ງອື່ນນຳ ໃນສິ່ງທີ່ເຮົາເຫັນນຳ ເປັນເລື່ອງທີ່ງົດງາມ ລະກະຂ້ານ້ອຍຄິດວ່າ ໃນການທີ່ເຮົາມາພິຈາລະນາຈົນເຖິງຮອດຂໍ້ 3 ນີ້ ກໍຄິດເຖິງຄຳຂອງນ້ອງເສັງເນາະ ແຕ່ກ່ອນທີ່ພວກເຮົາໄດ້ທົບທວນກັນເລື່ອງວ່າ ສຸຕະມະຍະປັນຍາ ຈິນຕາມະຍະປັນຍາ ແລ້ວກໍພາວະນາມະຍະປັນຍາ ກໍເລີຍມາທວນເບິ່ງ ເອ ຈິງໆ ພວກເຮົາກໍກຳລັງເຮັດໃນສິ່ງ ໃນປະຕິບັດໃນສິ່ງເຫຼົ່ານັ້ນຢູ່ ເພາະວ່າແຕ່ກ່ອນນີ້ເຄີຍໄດ້ຟັງມາກັບຜູ້ລາງຄົນເນາະ ເພິ່ນກໍເວົ້າວ່າທຸກສິ່ງທຸກຢ່າງມັນປະຕິບັດບໍ່ໄດ້ເດ້ ຢ້ານການປະຕິບັດວ່າ ຢ້ານຄຳປະຕິບັດວ່າເປັນໂຕຕົນ ແຕ່ວ່າຈິງໆແລ້ວສິ່ງທີ່ເຮົາເຮັດ ເຮົາທຳ ຫຼື ໄຕ່ຕອງ ຫຼື ສຶກສາກັນຢູ່ນີ້ ນີ້ລະຄືການນຳ ການນ້ອມນຳມານີ້ ມາພິຈາລະນາ ສຸຕະເຮົາກໍຟັງກັນຢູ່ ຈິນຕາມະຍະປັນຍາກໍຄືການມາໄຕ່ຕອງ ກໍຍັງເປັນໄປຢູ່ ເນຍ ເປັນການສອດຄ່ອງກັນ ລະໃນການສຶກສາຂອງໝູ່ເຮົາວ່າຟັງນຳ ໄຕ່ຕອງນຳ ຄັນບໍ່ເກີດການໄຕ່ຕອງ ບໍ່ມີທາງເກີດຂຶ້ນໄດ້ ອີ່ຫຍັງກໍຕາມ ບໍ່ວ່າໃນທາງໂລກ ຫຼືວ່າທາງ ກະຊິ ຈິງໆກໍເປັນທາງທຳໝົດນັ້ນລະ ເພາະວ່າທຸກຢ່າງນີ້ໃນໂລກເຮົາມີແຕ່ເລື່ອງທຳມະທັງນັ້ນ ອັນ ເພາະວ່າທຳມະກໍທັງເປັນເລື່ອງທີ່ນ້ອງພົງເພິ່ນແຈ້ງໄປເນາະ ມັນທັງມີຮູບທຳນາມທຳ ແລ້ວກະກ່ຽວຂ້ອງກັນໄປໝົດ. ແລ້ວຄັນເຮົາຊິພິຈາລະນາໄປອີກແນວໜຶ່ງນີ້ ເຮົາກະຍັງພິຈາລະນາຢູ່ໃນເລື່ອງການພິຈາລະນາເລື່ອງເຫັນ ໃຫ້ເຫັນຄວາມທຸກ ໄປຕໍ່ເຖິງອະລິຍະສັດສີ່ອີກ. ຕອນນີ້ຫັ້ນນາ ກໍເລີຍມີຄວາມຄິດວ່າ ໂອ້ ເຮົາມີບຸນອີ່ຫຼີໄດ້ມາຟັງເລື່ອງອະສຸພະສັນຍານີ້ ໄດ້ການພິຈາລະນາ ແລ້ວກະມັນເກີດຂຶ້ນໄດ້ ແລ້ວກະຄັນເຮົາ ບໍ່ວ່າແມ່ນແລ້ວການຟັງໄປແລ້ວ ໝູ່ເຮົາຊິໄດ້ໄປໄຕ່ຕອງບໍ່ ອັນນັ້ນກໍແລ້ວແຕ່ແຕ່ລະບຸກຄົນເນາະ. ແຕ່ວ່າຂ້ານ້ອຍກໍໝັ້ນໃຈຢູ່ວ່າ ເພາະໃນຂະນະທີ່ພວກເຮົາກຳລັງຟັງກັນຢູ່ນີ້ນີ້ ໄຕ່ຕອງ ຄ່ອຍໄຕ່ຕອງ ຄ່ອຍພິຈາລະນາໄປນຳ ນັ້ນກໍຄືເກີດການປະຕິບັດ ເຫັນໜ້ອຍເຫັນຫຼາຍກໍຊິແລ້ວແຕ່ລະຄົນ ປະຕິໄປເຖິງຂັ້ນໃດກໍຕາມແຕ່ລະບຸກຄົນຊິເຫັນ ກໍຄືຊິປະໝາດແຕ່ລະຄົນບໍ່ໄດ້. ແຕ່ວ່າຂາດບໍ່ໄດ້ເລີຍໃນເລື່ອງການຟັງ ແລ້ວກະການໄດ້ມາໄຕ່ຕອງ ແລ້ວກະນີ້ລະ ການພາວະນາກໍຄືການເຮັດໃຫ້ສິ່ງທີ່ເຮົາບໍ່ເຄີຍມີ ເຮົາມາໄດ້ຍິນປຸບ ກໍຄ່ອຍຈະເລີນຂຶ້ນ ໄດ້ໄຕ່ຕອງຂຶ້ນ. ອັນນີ້ກໍເປັນບຸນຄຸນຄູບາອາຈານຫຼາຍ ເຫັນລະ ພໍນ້ອງເວົ້າກັນມາແຕ່ລະຄົນ ມັນເຫັນພາບໝົດເລີຍ. ອັນນ້ອງພອນກໍເວົ້າໄປເຖິງເລື່ອງ ເອົ້າ ເຫັນຜີເຫັນຫຍັງ ໂອ້ຍ ທີ່ແທ້ກໍແມ່ນໂຕເຮົາ ວ່າຊັ້ນນະນາ. ຫຼືວ່າຄວາມບໍ່ສະອາດສະອ້ານຂອງຮ່າງກາຍຂອງເຮົາ ທີ່ນ້ອງນຸ່ງແຈ້ງກັນມາວ່າ ຕັ້ງແຕ່ເໝິດ ຕັ້ງແຕ່ຫົວຈະຫຼົດເທົ້າພຸ້ນ ເປັນໝົດຄູ່ໝ່ອງ ແຈ້ງອອກມາແລ້ວ ໂອ້ຍ ມັນເປັນຕາຂີ້ດຽດຂີ້ລາຍອີ່ຫຼີນະນະ. ແຕ່ວ່າກໍບໍ່ແມ່ນວ່າເຮົາພິຈາລະນາຈັ່ງຊັ້ນແລ້ວ ເຮົາຊິໄປຂີ້ດຽດຈົນເກີດເປັນໂທສະຂຶ້ນມາ ຄືອາຈານເພິ່ນວ່າ ອັນນັ້ນກໍເປັນອະກຸສົນ. ແຕ່ວ່າຄັນເຮົາພິຈາລະນາຮັບໃນຄວາມຈິງ ເຂົ້າໃຈໃນຄວາມເປັນຈິງຂອງສິ່ງທີ່ເຂົາເປັນຢູ່ ຫຼືເຮົາ ໄອ້ທີ່ເຮົາເປັນຢູ່ນີ້ລະ ຢ່າສູ່ຄິດວ່າມັນຍັງບໍ່ເປັນເຮົາ ເພາະວ່າເຮົາຍັງບໍ່ເຖິງເປັນພະໂສດາບັນ ເຮົາກໍຍັງເປັນເຮົາຢູ່ນັ້ນແຫຼະ. ແຕ່ວ່າອາໄສໄອ້ຄວາມທີ່ເຮົາຄິດວ່າເປັນເຮົານີ້ລະ ມາພິຈາລະນາໃຫ້ເຫັນຄວາມບໍ່ເປັນເຮົາ ເພາະວ່າມັນບໍ່ມີຫຍັງ ໄປເລື້ອຍໆຫັ້ນນະ ກວ່າຊິໄປເຖິງຂັ້ນນັ້ນນີ້ ໂອ້ຍ ຂ້ານ້ອຍວ່າມັນຄັກຫຼາຍ. ແລ້ວກໍຕົວອະສຸພະສັນຍານີ້ ເຮັດໃຫ້ເຫັນຫຼາຍ ເຮັດໃຫ້ເຮົາເຂົ້າໃຈ ເຮັດໃຫ້ເຫັນເຖິງຄວາມ ເຮົາຊິເກີດຄວາມເບື່ອໜ່າຍ ໄດ້ເຂົ້າໃຈແລ້ວຍັງບໍ່ພໍ ເຮົາຊິໄດ້ ມັນມາລົງໃຈວ່າ ໂອ້ ຈິງໆ ມັນເປັນຕາມຄຳທີ່ພະພຸດທະອົງເພິ່ນເວົ້າອີ່ຫຼີ ວ່າມັນປ່ຽນແປງ ມັນມາໂຮມກັນມາໝົດເລີຍ ຕັ້ງແຕ່ສິ່ງທີ່ສັນຍາຕັ້ງແຕ່ຕົ້ນທີ່ເຮົາມາວ່າ ອັນມັນບໍ່ທ່ຽງ ມັນບໍ່ມີໂຕຕົນ ແລ້ວໄຕ່ໄປເຖິງອີກວ່າມັນເປັນທຸກເດ້ ເຮົາຍັງມາອອນຊອນມັນຢູ່ບໍ່ ຈັ່ງຊີ້ນະນະ. ໄອ້ແນວຄວາມເປັນອະສຸພະທີ່ເຮົາເຫັນຢູ່ຄູ່ຂະນະນີ້ລະ ຄັນພິຈາລະນາຍາມໃດ ຄັນເຫັນມັນນັ້ນລະກະ ຄັນເຂົ້າໃຈມັນລະນີ້ ນັ້ນລະ ເຮົາຍັງອອນຊອນມັນຢູ່ບໍ່ ເຮົາຍັງອາໄລມັນຢູ່ບໍ່? ອັນນີ້ກະ ຂ້ານ້ອຍກະ ໂອ້ຍ ໄດ້ຟັງແລ້ວນີ້ ງົດງາມ ແລະ ມີຄວາມຊາບຊຶ້ງຫຼາຍໃນສັນຍາໂຕທີສາມນີ້ ກະເລີຍວ່າ ແລ້ວກະອາຈານເພິ່ນກະແຮ່ງມາຢ້ຳໃຫ້ເຫັນເນາະ ວ່າ ໂອ້ຍ ເປັນຖົງຊື່ໆ ວ່າຊັ້ນ ຕັ້ງແມ່ນຖົງອີ່ຫຍັງລະ ຂະຫຍະ ເປັນຊ້ຳເປັນວິປັດສະນາອີກຕ່າງຫາກ ເປັນ ວ້າຍ ມັນໂລດເຫັນພາບໄປໝົດ. ຂ້ານ້ອຍແບບ ມັນກະແມ່ນຈັ່ງຊັ້ນອີ່ຫຼີ ເຮົາມານັ່ງເບິ່ງຄັກໆ ແລ້ວແຈ້ງອອກມາ ຕັບໄຕໄສ້ພຸງເຮົາມັນງາມບໍ່? ຄັນເຮົາຊິວ່າມັນງາມກະໄດ້ ແຈ້ງອອກມາຄັກໆ ເຂົາເຫັນຕາແຕ່ໂຄໂລ ຖອດຕາອອກມາເບິ່ງກະຄືບໍ່ງາມ ແຕ່ວ່າແນມມາປະກອບກັນແລ້ວກະຄືງາມແທ້ ແນມເຫັນຕາ ອັນນ້ອງນຸ່ງຜູ້ລາງຄົນເນາະ ກະຄືມາງາມແທ້ ຮ່າງກາຍງາມ ແຕ່ວ່າຄັນເຮົາມາຖອດ ຄ່ອຍຖອດອອກມາດ້ວຍຄວາມເຂົ້າໃຈ ຕາມຄຳສອນຂອງພະພຸດທະອົງນັ້ນ ເຮົາກະຊິເຫັນໃນຄວາມເປັນຈິງຂອງມັນອີ່ຫຼີວ່າ ກະແມ່ນ ກະງາມຢູ່ ແຕ່ມັນມາປະກອບກັນເດີ ມັນຍັງເປັນຈັ່ງຊັ້ນ ແຕ່ວ່າເຮົາກະຢ່າໄປຫຼົງມັນນີ້ ມັນກະມາປະກອບກັນຊື່ໆ ມັນຫຼອກເຮົາຊື່ໆ ນີ້ລະ ເປັນເລື່ອງທີ່ຂ້ານ້ອຍປະທັບໃຈຫຼາຍ ແລ້ວກະເລີຍຢາກມາເວົ້າເພີ່ມເຕີມອີກແດ່ໃນຄວາມຄິດຂອງຂ້ານ້ອຍໃນເລື່ອງນີ້. ຈິງໆ ກະເປັນເລື່ອງການອະນຸໂມທະນາ ອັນສາທຸກັບສິ່ງທີ່ທ່ານອາຈານ ແລ້ວກະນ້ອງນຸ່ງໄດ້ກ່າວມາ ກະເຫັນນຳກັນໝົດ. ຂ້ານ້ອຍກະມີສ່ຳນີ້ເທົ່າກ່ອນເຈົ້າ. ບໍ່ຮູ້ວ່າມີໃຜຊິມີຄຳກ່າວວ່າຈັ່ງໃດບໍ່? ສາທຸເຈົ້າ. ໂດຍ ຂອບໃຈເອື້ອຍຫຼາຍໆເຈົ້າ. ອັນເອື້ອຍກ່າວມາກະເຮັດໃຫ້ເສັງເຂົ້າໃຈເພີ່ມຂຶ້ນອີກຫັ້ນນະເອື້ອຍ. ກະຖືວ່າເປັນຄຳທີ່ມ່ວນທີ່ໄພເລາະ ເຊິ່ງອາຈານນັ້ນເພິ່ນໄດ້ເສຍສະຫຼະເວລາ ທຸ່ມເທເວລາໃຫ້ ກ່ຽວກັບສົນທະນາທຳມະ ເພິ່ນໄດ້ກ່າວທຳມະໃຫ້ເຮົາຟັງ ອະທິບາຍໃຫ້ຕະຫຼອດທີ່ຜ່ານມາ ເສັງກະຊາບຊຶ້ງ ກະພໍເຂົ້າໃຈໄດ້ເພີ່ມຂຶ້ນເລື້ອຍໆ ໄດ້ໜ້ອຍໜຶ່ງ ບໍ່ໜ້ອຍລະ ບໍ່ຖືວ່າໜ້ອຍລະ ສຳລັບເສັງຖືວ່າໄດ້ຫຼາຍ ໄດ້ຫຼາຍສຳລັບໃນຄວາມເປັນມະນຸດຊະເນາະ ທີ່ວ່າເຮົາເຄີຍໄດ້ຟັງມາ ໄດ້ເຂົ້າໃຈນຳເພິ່ນຫຼາຍຂຶ້ນ ໄດ້ພິຈາລະນາເຫັນຕາມຄວາມເປັນຈິງທີ່ເພິ່ນກະຕັ້ງໃຈສອນ ຕັ້ງໃຈອະທິບາຍ ແລ້ວທຸກຢ່າງສອດຮັບກັນໝົດ ຄຳຂອງພະພຸດທະເຈົ້າ ຄຳໃດກໍພິຈາລະນາໄດ້ເຖິງເຫັນຕາມຄວາມຈິງທີ່ວ່າບໍ່ມີເຮົາ, ເຖິງມີແຕ່ຄວາມວ່າງເປົ່າທີ່ເປັນນາມສົມມຸດທັງໝົດ. ຄືອະສຸພະສັນຍານີ້ກໍເຫັນວ່າຮ່າງກາຍນີ້ບໍ່ງາມ, ມັນບໍ່ງາມ ເພາະວ່າຖ້າເຮົາເຫັນຕາມຄວາມເປັນຈິງ, ເຮົາພິຈາລະນາຕາມຄວາມເປັນຈິງ ອັນເຫັນວ່າມັນເປັນການທຳເກາະກ່າຍກັນຂຶ້ນກັນ, ເປັນການເຮັດວຽກຂອງຂັນຫ້ານະ. ຄືທາດດິນນີ້ກໍຄືຢູ່ຮ່າງກາຍເຮົາ, ທາດດິນຄືເປັນທຸກຢ່າງທີ່ມາປະກອບເຂົ້າກັນນະ. ນີ້ເປັນຮ່າງກາຍເຮົາກໍມີຄວາມບໍ່ງາມກໍມີ, ໃນຮ່າງກາຍເຮົາກໍມີນ້ຳ, ມີເລືອດ, ມີສິ່ງທີ່ບໍ່ສະອາດ ຖ້າມາແຍກກັນແຕ່ລະຢ່າງ ແຕ່ລະຢ່າງໃນຮ່າງກາຍເຮົາ, ເຊິ່ງມັນບໍ່ມີເຮົາ, ມີແຕ່ສ່ວນປະກອບຕ່າງໆຂອງທາດຂອງຂັນຮວມເຂົ້າກັນ ແລ້ວກະໜັງຫຸ້ມຢູ່. ຖ້າເຮົາຮູ້ຕາມຄວາມເປັນຈິງ ເຮົາກໍຈະເຫັນວ່າມັນບໍ່ແມ່ນເຮົາ, ມັນຈະແມ່ນເຫັນທີ່ຄືສຽງກ່າວວ່າລະ ວ່າມັນເປັນການທຳງານຂອງແຕ່ລະທາດ ແຕ່ລະທາດມາລວມເຂົ້າກັນ. ອັນນີ້ຄືສິ່ງທີ່ມີຈິງຕາມຄວາມເປັນຈິງ, ແຕ່ເຮົາບໍ່ຮູ້ເດ້. ເຮົາຫຼົງວ່າເປັນເຮົາ, ວ່າເປັນຮ່າງກາຍເຮົາ, ເຮົາວ່າມັນກະງາມຫັ້ນແຫຼະ, ກະຢາກແປງໃຫ້ມັນງາມຂຶ້ນ, ຍຶດວ່າເປັນເຮົາ, ຍຶດວ່າເປັນໂຕເຮົາ, ເຮັດຈັ່ງໃດກະຊິງາມຕະຫຼອດ, ກະຊິບໍ່ເຖົ້າ ບໍ່ແກ່ ບໍ່ເຈັບ, ເຮັດໃຫ້ແບບໃນນາມສົມມຸດເຮົາໃນໂລກນີ້ຫັ້ນນະ, ຄືຕາມຄວາມຫຼົງເນາະ, ຕາມບໍ່ຮູ້ຕາມຄວາມເປັນຈິງເນາະ, ກະຢາກເດັ່ນ ຢາກດີ ຢາກງາມ, ເປັນນາງງາມໄດ້ ແລ້ວກະແຮ່ງດີ ງາມກວ່າທຸກຄົນໃນໂລກແຫຼະ, ມີກວ່າທຸກຄົນໃນໂລກ, ສຸຂະພາບດີກວ່າທຸກຄົນໃນໂລກ, ແລ້ວກະບໍ່ຕ້ອງເຖົ້າເລີຍ. ເປັນແບບນັ້ນດ້ວຍຄວາມຫຼົງໃນນາມສົມມຸດ. ແຕ່ເຮົາມາພິຈາລະນາຕາມຄວາມເປັນຈິງເນາະ, ຕາມທີ່ທ່ານອາຈານເພິ່ນກະໄດ້ເອົາຄຳຂອງພະພຸດທະອົງຫັ້ນມາອະທິບາຍ, ແລ້ວເຮົາກະພິຈາລະນາມາຕະຫຼອດ ກະເຫັນຕາມຄວາມຈິງວ່າ ມັນກະເປັນການເຮັດວຽກຂອງຂັນຫ້າ, ເຮັດວຽກຂອງທາດ, ເຊິ່ງມັນບໍ່ມີເຮົາໃນນັ້ນ, ມັນບໍ່ແມ່ນຮ່າງກາຍເຮົາ, ມີແຕ່ຄວາມບໍ່ຈົບບໍ່ງາມ. ແຕ່ວ່າເຮົາຍັງຕ້ອງເບິ່ງແຍງຮ່າງກາຍນີ້ແບບທີ່ກ່າວມາທຳຂັ້ນຕົ້ນບໍ່? ຢາກ ຄືແບບນັ້ນເລີຍ, ແຕ່ວ່າຕ່າງ ແຕ່ວ່າເຮົາບໍ່ທຸກກັບມັນ ໂດຍທີ່ວ່າຢາກດີ ຢາກງາມ ຢາກເດັ່ນກວ່າຄົນອື່ນ, ບໍ່ແມ່ນແບບນັ້ນ. ຄືເຮົາເຫັນວ່າຮ່າງກາຍນີ້ ເຮົາກໍຕ້ອງເບິ່ງແຍງໃຫ້ສຸຂະພາບດີ ໃຫ້ງາມ ໃຫ້ສະອາດສະອ້ານ ເໝາະສົມຕາມທຸກສະພາບ. ຄືງານໃດເຮົາໄປກໍແຕ່ງໂຕໃຫ້ເໝາະກັບງານນັ້ນ, ໄປງານສົບ ງານບຸນ ງານດອງ ຫຼືກໍໄປງານສັງສັນກັບໝູ່, ຄືທຸກຢ່າງປົກກະຕິໃນນາມສົມມຸດໝົດ, ແຕ່ເຮົາບໍ່ທຸກຕົງນີ້. ຫຼືວ່າເຮົາຈະໄປຮ່ວມກັບງານສັງຄົມທີ່ວ່າປະກວດນາງງາມ, ຕົງນີ້ກໍຍັງມີເປັນປະໂຫຍດຢູ່, ບໍ່ແມ່ນວ່າອະສຸພະສັນຍາ ຮ່າງກາຍນີ້ບໍ່ງາມ ແລ້ວມັນຈະຂັດກັບຄວາມທີ່ມີລາຍໄດ້ ຫຼືຂັດກັບຄວາມທີ່ວ່າງາມທາງສີວິໄລ ທາງນາມສົມມຸດນີ້ ບໍ່ຂັດເລີຍ. ຖ້າເຮົາເດີນທາງສາຍກາງ, ຄືທາງສາຍກາງຄືປັນຍາ, ຄືຄວາມເຂົ້າໃຈຖືກ. ນີ້ແມ່ນທາງສາຍກາງຂອງພະພຸດທະເຈົ້າ, ຄືຄວາມເຂົ້າໃຈຖືກ ຄືວ່າຄວາມງາມນີ້ເຮົາກໍຕ້ອງເຮັດ, ຄວາມສະອາດກໍຕ້ອງເຮັດ, ແລ້ວຄວາມແຂງແຮງ ຫຼືສະອາດ ເຮົາກໍຍັງເຮັດປົກກະຕິໝົດ, ແຕ່ເຮົາຮູ້ຕາມຄວາມເປັນຈິງວ່າ ທາງໃນນີ້ມັນບໍ່ສະອາດ, ມັນບໍ່ແມ່ນເຮົາ, ມັນແມ່ນທາດແມ່ນຂັນ, ມັນບໍ່ມີຫຍັງເປັນຂອງເຮົາເລີຍ. ແຕ່ໃນນາມສົມມຸດນີ້ ມັນຍັງເປັນທີ່ວ່າເຮົາຕ້ອງດຳເນີນຈິດກັບຮ່າງກາຍຍັງຢູ່ນຳກັນໄດ້ຢູ່. ເຮົາກໍຕ້ອງເບິ່ງ ເພາະວ່າເຮົາຍັງອາໄສຮ່າງກາຍນີ້ຊິຢູ່ເພື່ອໃຫ້ເຂົ້າໃຈເພີ່ມຂຶ້ນອີກ, ເພີ່ມຂຶ້ນອີກ ຈົນຮອດພະອໍລະຫັນ, ຈົນຮອດທີ່ວ່າເຮົາເຂົ້າໃຈໝົດຈົດເລີຍ ພຸ້ນໄດ້ເລີຍ, ຈົນກວ່ານາມສົມມຸດນີ້ຈະສິ້ນໄປ. ແຕ່ເລື່ອງທີ່ວ່າມັນດັບໄປ ມັນກໍດັບໄປທຸກຂະນະ ທຸກຂະນະ. ອັນນີ້ເຮົາສຶກສາມາແລ້ວເຂົ້າໃຈ. ຜູ້ທີ່ເພິ່ນບໍ່ຮູ້ເລີຍ, ຜູ້ທີ່ເພິ່ນທີ່ບໍ່ທັນໄດ້ເຂົ້າໃຈຫຍັງເລີຍຫັ້ນກະ ເພິ່ນກໍມີໂອກາດຈະເຂົ້າໃຈຄືກັນ. ແລ້ວແຕ່ບຸນຂອງໃຜຂອງມັນ, ອັນນີ້ເຮົາກໍບໍ່ວ່າກັນ, ແຕ່ກໍມີຄວາມເມດຕາໃຫ້ກັນ, ຖ້າມີໂອກາດໄດ້ເຮົາກໍບອກ. ເຊິ່ງວ່າເຮົາກໍເດີນທາງສາຍກາງຄືກັນ, ດ້ວຍສະຕິປັນຍາຄືກັນ, ມີໂອກາດກໍບອກ, ບໍ່ມີກໍເອົາໄວ້ກ່ອນ, ບໍ່ແມ່ນວ່າຊິບໍ່ບອກ, ແຕ່ວ່າເອົາໄວ້ຫັ້ນມື້ໃດພ້ອມກໍບອກ, ບໍ່ພ້ອມກໍບໍ່ໄດ້ບອກ, ເພາະວ່າສັດໂລກເປັນໄປຕາມກຳຕາມການກະທຳ. ເຊິ່ງພໍເຮົາມາເບິ່ງພິຈາລະນາອະສຸພະສັນຍາແລ້ວ, ເຮົາຈະຢູ່ໄດ້ກັບທຸກຄົນເລີຍ, ເຮົາຈະບໍ່ເຫັນວ່າຮູບຮ່າງນັ້ນຂອງໃຜນັ້ນສຳຄັນ, ແຕ່ບໍ່ວ່າຮູບຮ່າງມັນຈະວ່າ ຈະມີວິເສດກວ່າຈິດໃຈນະ, ເຮົາຈະເຫັນເບິ່ງຄົນເຂົ້າໄປທາງໃນ ກວ່າເມດຕາກັນຫຼາຍຂຶ້ນ. ຊັ້ນເສັງຂໍເວົ້າສ່ຳນີ້ກ່ອນເນາະ, ໃຫ້ຜູ້ອື່ນກ່າວເນາະ. ເວົ້າໄປເວົ້າໄປແລ້ວຄໍແຫ້ງ. ເສັງຂໍປິດໄມກ່ອນເດີ, ຂ້ານ້ອຍຂໍປິດໄມ, ຂໍຜູ້ອື່ນໃຫ້ຄຳຄິດຄຳເຫັນພ້ອມ. ຕື່ມນຳນ້ອງພົງກໍໄດ້, ນ້ອງໜ້ອຍ, ເອື້ອຍພອນ ຫຼືວ່າອາຈຸຈີກໍໄດ້ ຫຼືເອື້ອຍແມວໃຫ້ເພີ່ມຕື່ມກໍໄດ້. ທຸກຄົນໃນນີ້ ຂໍອະນຸຍາດໃຫ້ພິຈາລະນາຊ່ອຍກັນເນາະ. ຂ້ານ້ອຍຊິປິດໄມເຈົ້າ. ຂອບໃຈຫຼາຍໆເຈົ້າ. ໂດຍ ກາບສະບາຍດີທຸກໆທ່ານ, ກາບສະບາຍດີທ່ານອາຈານ. ຂ້ານ້ອຍຂໍໂອກາດ ກໍຂໍຂອບໃຈໃນການສົນທະນາຄັ້ງກ່ອນເນາະ ແລ້ວກະຂໍຂອບໃຈໃນພະທຳຄຳສອນທີ່ວ່າທ່ານອາຈານໄດ້ນຳມາເຜີຍແຜ່ ເຮັດໃຫ້ມີຄວາມເຂົ້າໃຈເພີ່ມເຕີມໃນເລື່ອງຂອງອະສຸພະສັນຍາເນາະ ເຖິງທີ່ວ່າມີຄວາມກ່ຽວໂຍງ ດັ່ງທີ່ເອື້ອຍແມວໄດ້ກ່າວວ່າກັບສັນຍາປະການອື່ນໆ ບໍ່ວ່າຈະເປັນອະນິດຈະສັນຍາ ອະນັດຕະສັນຍາເນາະ ໂດຍກໍມີຄວາມເຊື່ອມໂຍງເຂົ້າໄປຫາກັນໃນຄວາມເປັນໄປຂອງທຳມະ ກໍຄືສິ່ງທີ່ມີຢູ່ຈິງເນາະ ເຊິ່ງວ່າເປັນຂອງທີ່ເກີດຂຶ້ນຕັ້ງຢູ່ຄາວດຽວ ແລ້ວກໍດັບໄປ. ກະໃນຄວາມເປັນຈິງກໍບໍ່ຄວນທີ່ວ່າຈະເຂົ້າໄປຍຶດໄປຖືວ່າເປັນໂຕເປັນຕົນ ວ່າເປັນຂອງເຈົ້າຂອງຂ້ອຍ ຫຍັງຕ່າງໆຫັ້ນນະ. ໂດຍຫຼັງຈາກໄດ້ຟັງເລື່ອງຂອງອະສຸພະສັນຍາອາທິດກ່ອນ ກໍຖືວ່າເປັນເລື່ອງດີເນາະ ເຮັດໃຫ້ແບບວ່ານຳມາພິຈາລະນາຄືນວ່າ ຮ່າງກາຍກະເປັນການພຽງຕັ້ງແຕ່ເປັນ ຄືເອື້ອຍເສັງເພິ່ນເວົ້າແລ້ວ ເປັນການປະກອບກັນຂອງບັນດາທາດຕ່າງໆ ບໍ່ວ່າຈະເປັນທາດດິນ ນ້ຳ ລົມ ໄຟ ໂດຍມີສີ ມີກິ່ນ ມີລົດ ມີໂອຊາ ປະກອບເຂົ້າກັນໄປ. ບາງພາກສ່ວນກໍຈະມີຮູບຊີວິດເນາະ ທີ່ວ່າເກີດຂຶ້ນນຳ ເພື່ອໃຫ້ພາກສ່ວນເຫຼົ່ານັ້ນສາມາດຮັບກະທົບ ແລະກະເປັນທີ່ອາໄສຂອງຈິດຫຍັງຕ່າງໆ ກະໂດຍຄວາມລະອຽດຂອງເລື່ອງຮູບປະທຳເນາະ. ໂດຍ ແຕ່ວ່າທັງນີ້ທັງນັ້ນກໍບໍ່ພົ້ນໄປຈາກຄວາມເປັນຮູບນາມ ໂດຍການເຮັດວຽກກັນລະຫວ່າງຮູບກັບນາມເນາະ. ແຕ່ວ່າສິ່ງທີ່ເຮັດໃຫ້ຫຍັງ ຊິວ່າຈັ່ງໃດ ກໍເຮັດໃຫ້ແບບວ່າຄາງແຄງໃຈ ວ່າຈັ່ງຊັ້ນກໍໄດ້ເນາະ. ກໍຍັງວ່າ ເຮົາກໍໄດ້ຟັງ ໄດ້ຮູ້ ໄດ້ຟັງ ໄດ້ພິຈາລະນາ ແຕ່ວ່າຄວາມຕິດຂ້ອງ ຄວາມທີ່ວ່າຍັງມີຄວາມຊື່ນຊົມໃນຮ່າງກາຍ ມັນກໍຍັງມີຫຼາຍ ດັ່ງທີ່ໄດ້ສົນທະນາໄປກັບທ່ານອາຈານວ່າ ກໍເປັນຄວາມທີ່ວ່າເຮົາຕິດມາໃນຫຼາຍພົບຫຼາຍຊາດ ກໍຍັງມີຄວາມຊື່ນຊົມ ຫຼືວ່າບໍ່ຊື່ນຊົມໃນຮ່າງກາຍໃນສ່ວນນັ້ນສ່ວນນີ້. ໂດຍ ແຕ່ກໍຄືທ່ານອາຈານວ່າແຫຼະເນາະ ການສຶກສາ ການຟັງໄປ ການພິຈາລະນາໄປເທື່ອລະເລັກເທື່ອລະໜ້ອຍ ກໍຄ່ອຍໆເປັນເຫດເປັນປັດໄຈ ຖອນອອກເທື່ອລະເລັກເທື່ອລະໜ້ອຍ ເທື່ອລະເລັກເທື່ອລະໜ້ອຍ ໃນຄວາມບໍ່ຮູ້ເນາະ. ໂດຍກໍເຮັດໃຫ້ຢ່າງໜ້ອຍຈາກທີ່ເຄີຍເຂົ້າໃຈວ່າ ເຄີຍແບບເຂົ້າໃຈວ່າເປັນໂຕເຮົາທັງໝົດ ພູມໃຈ ຫຼືວ່າບໍ່ພູມໃຈໃນສ່ວນນັ້ນສ່ວນນີ້ຂອງເຮົາ ເຂົ້າໃຈວ່າເປັນຂອງຮ່າງກາຍທີ່ສວຍທີ່ງາມ ຍຶດຕິດ ຫາແນວມາປະດັບປະດາ ແຕ່ກໍເຂົ້າໃຈຢ່າງທີ່ເສັງວ່າ ດ້ວຍຄວາມເປັນກາງຫຼາຍຂຶ້ນ ວ່າທຸກຢ່າງກໍເປັນພຽງຕັ້ງແຕ່ການເກີດຂຶ້ນຂອງຮູບ ແລ້ວກໍດັບໄປ ເກີດຂຶ້ນຄາວດຽວແລ້ວກໍດັບໄປ ແລ້ວກໍດ້ວຍທຳມະຊາດຂອງຮູບມັນກໍຕ້ອງປ່ຽນແປງໄປ ໄປຕາມຄວາມຮ້ອນຄວາມເຢັນ ຕາມການເວລາອີ່ຫຍັງຕ່າງໆ. ຂ້ານ້ອຍມີປະເດັນຢາກສອບຖາມທ່ານອາຈານເພີ່ມເຕີມກ່ຽວກັບເລື່ອງອະສຸພະເນາະ ໂດຍຖ້າວ່າມີເວລາ ກໍຄືວ່າໄດ້ຍິນກ່ຽວກັບການຈະເລີນອະສຸພະພາວະນາ ໂດຍເນາະ ທີ່ວ່າເຄີຍໄດ້ຍິນວ່າການທີ່ວ່າຜູ້ທີ່ຈະເລີນສະມະຖະພາວະນາ ກໍຈະມີການຈະເລີນອະສຸພະພາວະນາ ໂດຍການພິຈາລະນາຊາກສົບ ໂດຍອາການຕ່າງໆ ທີ່ວ່າເປັນເຫດເປັນປັດໄຈໃຫ້ຂົ່ມກາມະລາຄະ ໂດຍກໍອາດຈະເປັນເລື່ອງທີ່ແບບວ່າໄກໂຕເນາະ ແຕ່ວ່າກໍຂໍຢາກ ຂ້ານ້ອຍ ຖ້າວ່າເປັນໄປໄດ້ກັບ ຖ້າວ່າຄົນອື່ນໃນກຸ່ມເຫັນດີ ກໍຢາກຟັງລາຍລະອຽດເພີ່ມເຕີມເລັກນ້ອຍກ່ຽວກັບການຈະເລີນອະສຸພະນີ້ ໂດຍວ່າມີການແບບວ່າຊ່ອຍເກື້ອກູນໃນການຂົ່ມກາມະລາຄະແນວໃດເນາະ. ໂດຍຂໍປະມານສ່ຳນີ້ເນາະເຈົ້າ. ຂໍເຊີນທ່ານອື່ນອອກຄຳເຫັນຊ່ອຍກັນເດີ. ໂດຍ ສະບາຍດີທຸກທ່ານເນາະ. ອັນນີ້ກໍໄດ້ຟັງທຸກທ່ານເນາະ ມາກໍເປັນຄວາມເຂົ້າໃຈເພີ່ມຂຶ້ນ ແຕ່ລະຄັ້ງທີ່ໄດ້ຟັງ ແລ້ວກໍໄດ້ຍິນການອະທິບາຍ ແລ້ວກໍຄວາມເຂົ້າໃຈແຕກຕ່າງກັນໄປ. ກໍຄຳວ່າອະສຸພະສັນຍາເນາະ ກະອັນນີ້ກໍສະດຸດແຕ່ສິ່ງທີ່ອາທິດແລ້ວນີ້ໄດ້ຍິນນ້ອງໜ້ອຍເວົ້າວ່າ ຂໍ້ອະສຸພະສັນຍານີ້ເພິ່ນສອນໃຫ້ເຮົາເຫັນຫຍັງ ໃຫ້ເຮົາຮູ້ຫຍັງກ່ຽວກັບຂໍ້ສາມ ອະສຸພະສັນຍາ. ກໍເລີຍເອົາໄປຄິດພິຈາລະນາຄຳຖາມຂອງນ້ອງໜ້ອຍ ກໍຍ້ອນສັນຍານີ້ແຫຼະເນາະ ກໍຍັງຈຳ ສັນຍາກໍຄືຄວາມຈຳ ເພິ່ນກໍເລີຍແບບວ່າເປັນສັນຍາ 10 ປະການ ເປັນອະສຸພະສັນຍາຂໍ້ນີ້ ກໍຍັງຈຳ ສັນຍາກໍຄືຄວາມຈຳ ເອົາຈຳຄຳຖາມຂອງນ້ອງໜ້ອຍເອົາມາຄິດ ກໍເລີຍຄິດຕາມຄວາມເຂົ້າໃຈ ກໍຄິດວ່າ ແຕ່ຕາມທີ່ໄດ້ຟັງມາ ແຕ່ລະມື້ແຕ່ລະວັນ ເຮົາກໍຈະເພີດເພີນໄປຕາມອາລົມນະ ໃນສິ່ງທີ່ເຫັນ ເຫັນສິ່ງທີ່ສວຍງາມ ກໍຍ້ອນຄວາມຈຳວ່າສິ່ງນີ້ນີ້ແຫຼະເປັນສິ່ງທີ່ສວຍງາມ ເຮົາກໍເລີຍໄປຢູ່ໃນສັນຍາ ສັນຍາກໍເປັນເຮົາ ເຮົານີ້ແຫຼະເຫັນສິ່ງທີ່ສວຍງາມ ກໍຍ້ອນຄວາມຈຳບ່ອນນີ້ ແຕ່ເຮົາບໍ່ຄິດວ່າຄວາມຈິງ ສິ່ງທີ່ເຮົາເຫັນເປັນຫຍັງ ສິ່ງທີ່ເຮົາເຫັນເນາະ ສົມມຸດວ່າໃນຄວາມຈຳ ສັນຍາເຫັນເປັນຄົນທີ່ກ່າວມາໃນຂໍ້ 3 ເຮົາກໍຈະລືມໄປຊະວ່ານີ້ເປັນໂຄງກະດູກທີ່ຫໍ່ຫຸ້ມໄປດ້ວຍໜັງ ແລະ ເຕັມໄປດ້ວຍອະສຸພະເຫຼົ່ານີ້ທີ່ໄດ້ກ່າວມາ ເຮົາໄດ້ອ່ານໃນອາທິດທີ່ແລ້ວນີ້. ບາງທີເຮົາເຫັນຄົນງາມໆ ຫຼືຜູ້ມີເງິນມີຄຳທີ່ສູງສັກເນາະ ເຮົາກໍຕ້ອງນອບນ້ອມຖ່ອມໂຕ ເພາະວ່າໃນຊີວິດເຮົາແຕ່ລະມື້ກໍຕ້ອງມີຄວາມເຄົາລົບນັບຖືເຊິ່ງກັນແລະກັນ ເຖິງວ່າຜູ້ຈະມີເງິນຫຼືບໍ່ມີເງິນມີຄຳ ຜູ້ໃນໜ້າທີ່ການງານສູງກວ່າເຮົາ ບາງເທື່ອເຮົາກໍຖືກເວົ້າໃຫ້ບໍ ຖືກນິນທາບໍ ເຮົາກໍຈະໄປຕາມອາລົມໃນສຽງທີ່ເຮົາໄດ້ຍິນ ເຮົາກໍຈະລືມໄປວ່າທຸກໆຄົນ ຄວາມຈິງແລ້ວກະມີໂຄງກະດູກທີ່ເຕັມໄປດ້ວຍນ້ຳເລືອດ ນ້ຳໜອງ ເອັນ ກະດູກ ອີ່ຫຍັງກໍແລ້ວແຕ່ທີ່ເຮົາເຄີຍໄດ້ອ່ານມາ ທຸກຄົນກໍເປັນຢ່າງນີ້ ແລ້ວກໍຢູ່ໃນອາລົມບ່ອນນີ້ ບັດສຸດທ້າຍກໍຈະດັບໄປ ກໍກາຍເປັນເຖົ້າຖ່ານ ແລະ ສິ່ງທີ່ເຫຼືອກໍບໍ່ມີຫຍັງ ມີແລ້ວກະບໍ່ມີ ເປັນແຄ່ສັນຍາຄວາມຈຳທີ່ເຮົາຈຳວ່າ ບ່ອນນີ້ເປັນຈັ່ງຊີ້ ແລ້ວຄວາມຈິງກໍມີແຕ່ຈິດ ເຈຕະສິກ ຮູ້ ເປັນພຽງຂັນຫ້າຢູ່ບ່ອນນີ້. ອັນນີ້ເຮົາຈະລືມທຸກໆຄັ້ງ ແຕ່ກະຄ່ອຍໆພິຈາລະນາ ກໍຈະຄ່ອຍໆຮູ້ສຶກໄດ້ ແລ້ວກໍເຂົ້າໃຈທີລະເລັກທີລະໜ້ອຍ ຕາມທີ່ເຮົາ ດີຫຼາຍໆທີ່ເຮົາໄດ້ມາສົນທະນາກັນ ແລ້ວຄ່ອຍໆເວົ້າຂຶ້ນແຕ່ລະຄັ້ງ ແຕ່ລະຄົນກໍມີຄວາມເຫັນແຕກຕ່າງກັນໄປ ແລະ ມີຄວາມເຂົ້າໃຈແຕກຕ່າງ ກໍເຮັດໃຫ້ເຂົ້າໃຈຫຼາຍຂຶ້ນ. ອັນນີ້ກໍຂໍກາບຂອບໃຈທຸກທ່ານທີ່ໃຫ້ຄວາມຄິດຄວາມເຫັນ. ເຊີນທ່ານອື່ນເດີ ຖ້າຜູ້ໃດມີຄວາມເຂົ້າໃຈແຕກຕ່າງກັນອອກໄປ ຫຼືວ່າຄວາມເຫັນທີ່ຈະເພີ່ມເຕີມ ທີ່ເຮົາຈະໄດ້ເຂົ້າໃຈໄປພ້ອມກັນ. ໂດຍ ເຊີນເດີຈ້ະ. ໂດຍ ຂອບໃຈເອື້ອຍພອນຫຼາຍໆ. ອັນສິ່ງທີ່ເອື້ອຍພອນກ່າວມາ ນັ້ນນະ ແມ່ນເລີຍ ແລະ ເອື້ອຍຂອບໃຈຫຼາຍໆເຈົ້າ ທີ່ໄດ້ພິຈາລະນາຮ່ວມກັນເຈົ້າ. ອັນຂໍເຊີນທ່ານອື່ນເນາະ ຂໍເຊີນທ່ານອື່ນ ພິຈາລະນາໄຕ່ຕອງຊ່ອຍກັນເນາະ ອະສຸພະສັນຍາເຈົ້າ. ເຊີນເດີ ເສັງປິດໄມກ່ອນເຈົ້າ. ໂອ້ ໂດຍ ທີ່ນ້ອງພົງວ່າ ອັນທີ່ກ່າວມານະ ອັນເອື້ອຍເຫັນນຳເດີ ເຫັນດີນຳ ໂຕທີ່ວ່າຈະໃຫ້ອາຈານມາກ່າວວ່າຈະເລີນອະສຸພະສັນຍານັ້ນນະເຈົ້າ. ກະຍິນດີ ຢາກໄດ້ຍິນໄດ້ຟັງຄືກັນ. ແຕ່ກ່ອນທີ່ເຮົາຈະໄປຟັງທ່ານອາຈານນັ້ນ ເຮົາມາຊ່ອຍກັນພິຈາລະນາວ່າ ຖ້າຫາກວ່າຈະເລີນອະສຸພະສັນຍານີ້ຈະເປັນແບບໃດ? ເຮົາພິຈາລະນາກ່ອນບໍ່ ຈຶ່ງໃຫ້ອາຈານອະທິບາຍເພີ່ມ. ນ້ອງພົງວ່າຈັ່ງໃດ ຫຼືຜູ້ອື່ນໆເດວ່າຈັ່ງໃດເຈົ້າ? ຂໍເຊີນເລີຍເດີ. ໂດຍ ເຊີນນ້ອງພົງ ເຮົາມາ ພວກເຮົາພາກັນມາພິຈາລະນາການຈະເລີນອະສຸພະສັນຍາເນາະ ຖືກຜິດຫຼືຈັ່ງໃດກໍບໍ່ເປັນຫຍັງເນາະ ແຕ່ຄ່ອຍໃຫ້ອາຈານເພິ່ນອະທິບາຍໃຫ້ພວກເຮົາ. ນ້ອງພົງ ເອື້ອຍເສັງເຂົ້າໃຈວ່າການຈະເລີນອະສຸພະສັນຍາຄືເຫັນວ່າຮ່າງກາຍນີ້ມັນແມ່ນ ຄືເອື້ອຍວ່ານັ້ນລະ ເປັນທາດເປັນຂັນທີ່ປະກອບເຂົ້າກັນ ເປັນການເຮັດວຽກຂອງສິ່ງຕ່າງໆເຫຼົ່ານັ້ນ ເປັນທາດຂອງຂັນ ຊຶ່ງບໍ່ມີເຮົາຢູ່ໃນນັ້ນ ແຕ່ວ່າເຮົາເຂົ້າໃຈຜິດວ່າມີເຮົາ ເຂົ້າໃຈວ່າຮ່າງກາຍເປັນເຮົາ ຮ່າງກາຍເປັນຄວາມງາມ ຊຶ່ງໃນຮ່າງກາຍນີ້ນະ ມີຫຸ້ມຫໍ່ດ້ວຍໜັງເນາະ ໃນຫັ້ນກໍມີ ຄືວ່າມີເລືອດ ມີໜອງ ມີນ້ຳ ມີຕັບ ໄຕ ໄສ້ ພຸງ ມີໄສ້ອ່ອນ ໄສ້ໃຫຍ່ ມີອາຫານເກົ່າ ອາຫານໃໝ່ ຊຶ່ງມັນເປັນສິ່ງມາແຍກອອກຈາກກັນ ບໍ່ມີໜັງຫຸ້ມ ແລະ ເປັນສິ່ງທີ່ບໍ່ງາມ ສິ່ງເປັນຕາລັງກຽດນະ ກະເຫັນທຸກຢ່າງເປັນຕາມຄວາມຈິງ ເປັນແບບນັ້ນ ກະເຮົາເຫັນຕາມຄວາມເປັນຈິງ ແຕ່ໃນນາມສົມມຸດເຮົາແລ້ວນະ ບໍ່ເຫັນແບບນັ້ນເນາະ ແຕ່ພໍມາເຮົາມາຮູ້ວ່າຈະເລີນອະສຸພະສັນຍາ ແລ້ວພໍເຮົາມາຮູ້ແລ້ວ ເຮົາກໍເຫັນວ່າຮ່າງກາຍນີ້ເຮົາຍັງຕ້ອງອາໄສຮ່າງກາຍນີ້ຢູ່ ເພື່ອວ່າຈະໃຫ້ເຂົ້າໃຈສິ່ງທີ່ປະເສີດນີ້ເພີ່ມຂຶ້ນ ແລ້ວກະຢູ່ ຈິດກັບຢູ່ກັບຮ່າງກາຍນີ້ໄດ້ຈັ່ງໃດ ຢູ່ກັບໃນສັງຄົມຈັ່ງໃດ ແລ້ວພໍເຮົາກໍເບິ່ງແຍງໃຫ້ສຸຂະພາບດີໃຫ້ງາມ ໃຫ້ມັນໄປສູ່ກັບສະພາບຂອງສັງຄົມໄດ້ ແຕ່ວ່າເຮົາບໍ່ທຸກກັບມັນ ເຮົາເຮັດດ້ວຍໜ້າທີ່ຂອງເຮົາ ເຮັດຕາມກຳລັງ ເຮັດສົມມາສົມຄວນເທົ່າທີ່ເປັນໄປໄດ້ ບໍ່ທຸກ ຄືວ່າເຮົາຢາກເປັນນາງງາມ ຫຼືວ່າຄຳວ່າຜູ້ຍິງເນາະ ຄັນຜູ້ຊາຍກໍຊິເປັນແບບໜຶ່ງ ອີກຄັນວ່າຜູ້ຍິງ ຢາກວ່າຢາກເປັນນາງງາມເຮົາກໍເຮັດ ຢາກເປັນຜູ້ງາມເຮົາກໍເຮັດ ເຮັດເຕັມທີ່ ແຕ່ບໍ່ທຸກກັບມັນ ແຕ່ກໍຍັງເຮັດ. ແນ່ນອນນະ ສັດໂລກເປັນໄປຕາມການກະທຳ ເຮັດຫຍັງກໍໄດ້ອັນນັ້ນ ແຕ່ວ່າເຮົາບໍ່ທຸກກັບມັນ ເພາະເຮົາເຂົ້າໃຈແລ້ວເດ້ວ່າສັດໂລກເປັນໄປຕາມການກະທຳ ເຮົາເຮັດແບບໃດ ກິນແນວໃດ ຢູ່ແນວໃດ ອອກກຳລັງກາຍແນວໃດ ເວົ້າກັບຜູ້ຄົນແນວໃດ ປະຕິບັດກັບຜູ້ຄົນແນວໃດ ປະຕິບັດນັ້ນແນວໃດ ເພື່ອຫຍັງ ເຮົາເຫັນຕາມຄວາມເປັນຈິງໝົດ ພິຈາລະນາໄຕ່ຕອງທຸກຂະນະ ເຫັນທຸກຂະນະ ໂຕນີ້ເຂົ້າໃຈວ່າເປັນຈະເລີນອະສຸພະສັນຍາ ເຫັນເລື້ອຍໆ ຄືຢູ່ໃນວົງການນາງງາມຊີ້ ເຮົາຢາກເຮັດຄວາມງາມ ເຮັດຄວາມຈະເລີນໃຫ້ຮ່າງກາຍ ເຮົາກໍເຮັດໄດ້ ແຕ່ວ່າບໍ່ທຸກກັບມັນ ເຮັດເປັນໄປຕາມສະພາບໝົດເລີຍ ທຸກຂະນະ ທຸກອາຊີບ ທຸກໆຢ່າງທີ່ພົວພັນກັບຜູ້ຄົນໃນນາມສົມມຸດນີ້ ເຮົາຈະບໍ່ມີຫຍັງທຸກເລີຍ ແຕ່ກໍຍັງເຮັດເໝືອນຄືເກົ່າ ເຮັດແບບເກົ່າໝົດ ແຕ່ເຮັດໃຫ້ດີກວ່າເກົ່າ ເຮັດເທົ່າທີ່ຕາມທີ່ວ່າເຮົາເຮັດໄດ້ນະ ມາສັດໂລກເປັນຕາມການກະທຳ ແຕ່ເຮົາບໍ່ທຸກກັບມັນ ເຮົາເຫັນຕາມຄວາມເປັນຈິງວ່າມັນບໍ່ແມ່ນເຮົາ ແຕ່ວ່າເຮົາຍັງຕ້ອງເບິ່ງແຍງ ເພື່ອໃຫ້ຢູ່ໃນສັງຄົມນີ້ໄດ້ຕະຫຼອດ ແລ້ວກໍໃຫ້ຮູ້ວ່າບໍ່ມີເຮົາທຸກຂະນະ ແຕ່ກໍເຮັດໃຫ້ບໍ່ໄດ້ປ່ອຍປະລະເລີຍ ກໍຄືວ່າເດີນທາງສາຍກາງ ເຮັດດ້ວຍສະຕິປັນຍາ ໃຫ້ເກີດຄວາມເຂົ້າໃຈຖືກຕະຫຼອດ. ນີ້ຂ້ານ້ອຍ ຫຼືວ່າເອື້ອຍນະ ອັນເພິ່ນເຂົ້າໃຈວ່າຈະເລີນອະສຸພະສັນຍາຈະເປັນແບບນີ້. ກໍຂໍເຊີນອັນທ່ານອື່ນເນາະ ທີ່ໄຕ່ຕອງທີ່ຄຳທີ່ນ້ອງພົງສະເໜີໃຫ້ອາຈານອັນກ່າວນະ ເຮົາກໍມາໄຕ່ຕອງພ້ອມກັນ ພິຈາລະນາພ້ອມກັນ ແລ້ວຈະໄດ້ກະຈ່າງແຈ້ງອອກມາເທື່ອລະໜ້ອຍ ເທື່ອລະໜ້ອຍ ແລ້ວອາຈານເພິ່ນກໍຈະໄດ້ອະທິບາຍເພີ່ມຕື່ມອີກຈັ່ງຊີ້. ຂໍເຊີນທ່ານອື່ນນະ ຊ່ອຍກັນພິຈາລະນາຈະເລີນອະສຸພະສັນຍາເນາະ. ເຈົ້າ ຂອບໃຈເຈົ້າ. ໂດຍ ຂອບໃຈເອື້ອຍເສັງຫຼາຍໆ ໂດຍ ຂອບໃຈສຳລັບທີ່ປະເດັນເນາະ ທີ່ວ່ານ້ອງໄດ້ສະເໜີມາ. ໂດຍ ຖ້າວ່າເປັນຈັ່ງໃດກະ ນ້ອງກະຊິຖ້າຟັງນຳທ່ານອາຈານເພີ່ມເຕີມໃນເລື່ອງຂອງອະສຸພະພາວະນາ. ໂດຍ ແຕ່ວ່າໃນຖານະຂອງພວກເຮົາເນາະ ທີ່ຍັງໃຊ້ຊີວິດເປັນຄະລືຫັດຕ່າງໆເນາະ ກໍມີກິດການງານໃນການລ້ຽງຊີບ ດຳເນີນຊີບ ໃຊ້ຊີວິດປະຈຳວັນໄປ. ແນ່ນອນເນາະວ່າເຮົາກໍຕ້ອງເຂົ້າໃຈຕາມຄວາມເປັນຈິງ ຟັງເລື່ອງຂອງສິ່ງທີ່ມີຈິງ ຢ່າງທີ່ເອື້ອຍເສັງໄດ້ກ່າວຫັ້ນແຫຼະວ່າ ຄວາມເປັນໄປຂອງຮ່າງກາຍແນວໃດ ແຕ່ເປັນຮ່າງກາຍເປັນແນວໃດ ຫຼືວ່າທີ່ວ່າອະສຸພະ ທີ່ວ່າຮ່າງກາຍບໍ່ສວຍບໍ່ງາມ ດັ່ງທີ່ຫຼາຍໆທ່ານໄດ້ກ່າວເນາະ ຫຼືວ່າຕົວຢ່າງທີ່ວ່າເຮົາໄດ້ລົມກັນມາຕັ້ງແຕ່ອາທິດກ່ອນ ທີ່ວ່າຮ່າງກາຍກໍເປັນພຽງແຕ່ແບບຖົງຂອງປຸ້ມກະດູກ ຫຼືວ່າເປັນປາສາດອີ່ຫຍັງຕ່າງໆ ກໍໃຫ້ມີຄວາມເຂົ້າໃຈເພື່ອລົດລະຄວາມຍຶດຕິດກັບພາບລັກພາຍນອກ. ແຕ່ວ່າໃນການດຳເນີນຊີວິດປະຈຳວັນ ຄືເອື້ອຍເສັງໄດ້ກ່າວ ແນ່ນອນວ່າເຮົາກໍໃຊ້ຊີວິດຢ່າງປົກກະຕິເນາະ ໂດຍການສຶກສາທຳມະກໍ ສຳລັບນ້ອງກໍຄິດວ່າບໍ່ແມ່ນຊິໃຫ້ເຮົາແບບໄປເຮັດອີ່ສັງແບບຜິດໄປຈາກປົກກະຕິ ແຕ່ວ່າສັ່ງສົມຄວາມເຂົ້າໃຈ ເພື່ອລົດລະຄວາມທີ່ວ່າເຮົາບໍ່ຮູ້ບໍ່ເຫັນຕາມຄວາມເປັນຈິງໄປເທື່ອລະເລັກເທື່ອລະນ້ອຍ. ແຕ່ຖ້າໃນຊີວິດ ຜູ້ທີ່ເປັນພໍ່ເປັນແມ່ຕ້ອງລ້ຽງລູກລ້ຽງເຕົ້າ ຫຼືວ່າເຮົາໄປລາໄປການ ໄປງານຕ່າງໆ ຕາມກິດການງານຂອງເພດຄະລືຫັດ ເຮົາກໍຄົງໃຊ້ຊີວິດໄປຢ່າງປົກກະຕິ ເຮັດໂຕປົກກະຕິໄປ. ແຕ່ວ່າສິ່ງທີ່ເຮົາໄດ້ເພີ່ມໃນແຕ່ລະມື້ ກໍຄືວ່າການພິຈາລະນາ ແລະກະຄວາມເຂົ້າໃຈ ຄວາມແຕກສານຂອງສະພາບທຳຂອງການທີ່ວ່າບໍ່ແມ່ນເຮົາ ຫຼືວ່າຮ່າງກາຍນີ້ເປັນພຽງຕັ້ງແຕ່ສິ່ງທີ່ວ່າ ໜັງທີ່ວ່າຫໍ່ຫຸ້ມໜັງກະດູກ ເປັນການປະກອບກັນຂອງບັນດາຮູບປະທາດຕ່າງໆ. ໂດຍ ສ່ວນໃນປະເດັນທີ່ວ່ານ້ອງຢາກສະເໜີໃຫ້ທ່ານອາຈານເພິ່ນອະທິບາຍ ກໍຄືແບບວ່າມີການຈະເລີນຂອງຜູ້ທີ່ວ່າຈະເລີນພາວະນາເນາະ ໂດຍສະມະຖະພາວະນາ ໃນການພິຈາລະນາ ແມ່ນເພິ່ນຈະເອົາແບບພິຈາລະນາຊາກສົບຫັ້ນນະ ບໍ່ວ່າຊິເປັນແບບຊາກສົບທີ່ວ່າມີນ້ຳເຫຼືອງເປື່ອຍ ສົບປູດພອງຂຶ້ນຫຍັງຫັ້ນນະ ໂດຍອີ່ຫຍັງຕ່າງໆ ທີ່ວ່າເພິ່ນຊິເອົາມາພິຈາລະນາ ເພື່ອວ່າເປັນໄປໃນການຂົ່ມກາມະລາຄະ ໂດຍຂົ່ມຄວາມຢາກ ຕັນຫາຫຍັງຕ່າງໆຫັ້ນນະ. ໂດຍກໍພຽງຕັ້ງແຕ່ວ່າຢາກໄດ້ຍິນໄດ້ຟັງເພີ່ມເຕີມໃນປະເດັນນີ້. ໂດຍ ເຈົ້າ ກໍມີປະມານນີ້ເນາະ. ໂດຍ ອາດຈະຂໍເຊີນທ່ານອື່ນບໍ ຫຼືວ່າຈະຂໍເຊີນທ່ານອາຈານ ກະແລ້ວເຫັນແຕ່ຕາມສົມຄວນເລີຍເນາະເຈົ້າ. ຂອບໃຈຫຼາຍໆ. ໂດຍ ຂອບໃຈນ້ອງພົງຫຼາຍໆ ທີ່ຊ່ວຍກັນພິຈາລະນາມາຕະຫຼອດເຈົ້າ. ກໍຄືໄດ້ອາໄສກັນໃນການໄຕ່ຕອງພິຈາລະນາເນາະ. ກໍຄືເອື້ອຍກໍພິຈາລະນາທຸກຂະນະທຸກ ບາງຄຳທີ່ບໍ່ເຂົ້າໃຈ ເອື້ອຍກໍແຊັດຂໍ້ຄວາມປະພົງໄວ້ຖາມ ເພາະວ່າພົງເປັນຜູ້ຮູ້ເນາະ. ເຖິງວ່າຍັງໜຸ່ມຍັງນ້ອຍ ແຕ່ວ່າພົງກໍຮູ້ ສຶກສາມາຫຼາຍ ກໍພໍດີໄດ້ເປັນບຸນທີ່ພໍໄດ້ເພິ່ງອາໄສກັນໄຕ່ຕອງ ແລ້ວໄດ້ມາຖາມທ່ານອາຈານ. ຖ້າພໍຄຳນີ້ບໍ່ເຂົ້າໃຈ ເທື່ອກໍໂທຫາອາຈານ ເທື່ອກໍແຊັດຫານ້ອງພົງປະໄວ້ ໃຫ້ນ້ອງພົງອະທິບາຍໃຫ້. ຂອບໃຈນ້ອງພົງຫຼາຍໆ ທີ່ວ່າເຮົາໄດ້ມີກັນ ໄດ້ມີນຳກັນມາຊ່ອຍການພິຈາລະນາຄຳຈິງອັນປະເສີດ ທຸກຂະນະ ທຸກຂະນະ ແຕ່ລະຄຳ ແຕ່ລະຄຳເຈົ້າ. ຂອບໃຈຫຼາຍໆ. ຂໍທ່ານອື່ນຊ່ອຍພິຈາລະນາເພີ່ມບໍ່ ຫຼືວ່າໃຫ້ທ່ານອາຈານເວົ້າເລີຍເນາະ? ໃຫ້ທ່ານອາຈານກ່າວເລີຍບໍ່ ຫຼືຜູ້ໃດຊິພິຈາລະນາຊ່ອຍກັນຕື່ມເຈົ້າ? ຂ້ານ້ອຍຂໍເຊີນກ່າວເລີຍເດີເຈົ້າ. ຂ້ານ້ອຍປິດໄມກ່ອນເຈົ້າ. ເຈົ້າ ກະໄດ້ຟັງເພີ່ມເຕີມອີກເນາະ ຈາກທາງນ້ອງພົງ ແລ້ວກະນ້ອງເສັງ ແລ້ວກະນ້ອງພອນ ໄດ້ເຂົ້າມາເຮັດໃຫ້ເຮົາໄດ້ເກີດການພິຈາລະນາເພີ່ມເຕີມຂຶ້ນອີກຈາກອາທິດທີ່ແລ້ວໃນເລື່ອງອະສຸພະສັນຍາ. ແຕ່ວ່ານ້ອງພົງກໍໄດ້ກ່າວລະອຽດເຂົ້າໄປຫຼາຍຢູ່ ແຕ່ກໍເປັນເລື່ອງທີ່ໜ້າສົນໃຈວ່າເຮົາຊິມາພາວະນາ ເຮົາຊິຈະເລີນໃນຈຸດນັ້ນໄດ້ຈັ່ງໃດນີ້ນະ ກໍເປັນເລື່ອງທີ່ເລິກເຂົ້າມາອີກໃນຂັ້ນໜຶ່ງຢູ່. ຢ່າງໝູ່ເອື້ອຍເອງ ພໍໄດ້ຍິນນ້ອງພົງເວົ້າຈັ່ງຊັ້ນ ກະຄິດເຖິງຢູ່ວ່າ ມັນກະຄືຊິແມ່ນໃນທຸກຂະນະນີ້ເນາະ ທີ່ພໍເຮົາຄຶດໄດ້ຫັ້ນນາ ກະພິຈາລະນາໄປນຳ. ແຕ່ຮ່າງກາຍຕັ້ງແຕ່ເຊົ້າຂຶ້ນມາ ເຮົາໄປສ່ອງກະຈົກເບິ່ງໜ້າຕາຂອງເຮົາ ກະຄືຊິໄດ້ເຫັນນັ້ນລະ ຄວາມເປັນອະສຸພະທັງຫຼາຍ ຕັ້ງແຕ່ໜ້າຮອດໄຫຼ່ເຮົານີ້ ທີ່ເຮົາແນມເຫັນ ຕົງນັ້ນກໍເຮົາເລີ່ມສາມາດທີ່ຈະພິຈາລະນາໄດ້ວ່າມັນກໍເປັນພຽງທີ່ບໍ່ໄດ້ຈີລັງຢັ້ງຢືນຫັ້ນນາ ເນົ່າເຟະໄດ້ປະກອບ ແມ່ນຫຼຸດອອກມາແລ້ວ ທີ່ເຮົາເຫັນວ່າງາມນີ້ ມັນກໍບໍ່ໄດ້ງາມ. ໂອ້ຍ ລາຍລະອຽດກະໄປອີກຫຼາຍ ເພາະວ່າໜ້າຕາວ່າຊັ້ນ ຕື່ນຂຶ້ນມາ ມຸຍູມິຍີ ຍັງບໍ່ທັນໄດ້ລ້າງໜ້າລ້າງຕາ ກໍ ໂອ້ຍ ເຫັນລະຄວາມເປັນອະສຸພະ ບໍ່ວ່າແຂ້ວ ບໍ່ວ່າຕາ ບໍ່ວ່າຮູດັງ ຮູໜ້າເຮົາ ຫຼືຕ້ອງເຂົ້າໄປເຂົ້າຫ້ອງນ້ຳຫ້ອງໃນຈັ່ງຊີ້ຫັ້ນນະ ກະໄດ້ເຫັນ ກະຄິດວ່າໃນຂະນະນັ້ນ ເຮົາກໍສາມາດທີ່ຈະເກີດການພິຈາລະນາໄຕ່ຕອງໄດ້ຢູ່ ຫຼັງຈາກທີ່ພໍໄດ້ຟັງຫົວຂໍ້ນີ້ເຂົ້າມາຫັ້ນນະ. ນັ້ນລະ ແຕ່ວ່າແມ່ນຈັ່ງໃດກໍຕາມ ກະຄົງຊິໃຫ້ທ່ານອາຈານເພິ່ນເນາະ ມາຢ້ຳອີກເທື່ອໜຶ່ງວ່າ ເຮົາຊິໄປພິຈາລະນາຈັ່ງໃດເນາະ ໃຫ້ມັນອີ່ມມັນເບື່ອ ໃຫ້ມັນເຫັນຄັກໆ ໃນຄວາມເປັນຈິງທີ່ວ່າມັນບໍ່ງາມນີ້ນະນະ ຄັກໆ ເພາະວ່າຈັ່ງໃດເຮົາກໍຍັງແນມເຫັນຢູ່ເດ້ວ່າ ກໍຍັງງາມຢູ່ເດ້ນະນະ. ແມ່ນຊິລົງໄປເລິກຈັ່ງໃດກໍຕາມຫັ້ນນະ ມັນກໍຍັງອອກໄປຈາກຈຸດນັ້ນບໍ່ໄດ້ນະ. ເຮັດຈັ່ງໃດເນາະ ຈັ່ງຊິເຂົ້າໄປເຖິງຈຸດທີ່ເຮົາເຫັນຈົນເປັນອະສຸພະຄັກໆ ຊັ້ນນະ ເໝືອນນ້ອງພົງວ່ານີ້ ຈົນເຫັນມັນເປັນຊາກສົບໄປແລ້ວຫັ້ນນະ. ກະຄົງຊິກາບຂໍເຊີນທ່ານອາຈານເນາະ ນ້ອງເສັງເນາະ ໃຫ້ອາຈານເພິ່ນ. ໂດຍ ຂອບໃຈເອື້ອຍແມວຫຼາຍ ກະຊິໄດ້ກາບທ່ານອາຈານນັ້ນແຫຼະ. ພໍເອື້ອຍແມວເວົ້າຈັ່ງຊີ້ ນ້ອງພົງເວົ້າຊີ້ ຂ້ານ້ອຍກໍຄຶດເຫັນ ນ້ອງພົງເວົ້າເລື່ອງຊາກສົບເນາະ ເພາະເອື້ອຍແມວເວົ້າເລື່ອງຄວາມບໍ່ງາມເນາະ ຖືວ່າຊາກສົບກໍມີແຕ່ຄວາມເນົ່າເປື່ອຍ ມີແຕ່ຄວາມໜ້າລັງກຽດຫັ້ນນະເນາະ. ແຕ່ວ່າຖ້າເຮົາພິຈາລະນາຫຼາຍ ໄປຫຼາຍ ຖ້າເຫັນຂຶ້ນຫຼາຍ ພິຈາລະນາໄຕ່ຕອງຄັກໆ ກໍມີແຕ່ຄວາມບໍ່ງາມ ຄວາມເປັນຕາຂີ້ດຽດນະ. ເວົ້າຂໍອະນຸຍາດ ກໍຄືຮ່າງກາຍນີ້ກໍເປັນຖົງອຸດຈາລະຫັ້ນນະ ມີແຕ່ຄວາມບໍ່ນີ້ ຖ້າເຮົາບໍ່ພິຈາລະນາເລີຍ ເຮົາກໍຈະບໍ່ເຫັນຕາມຄວາມເປັນຈິງ ກໍຈະຫຼົງວ່າຮ່າງກາຍນີ້ເປັນຂອງເຮົາ ເຮົານີ້ເປັນຜູ້ງາມ ຜູ້ສະຫຼາດ ຜູ້ເກັ່ງ. ຖ້າເຮົາບໍ່ໄດ້ຟັງໄດ້ຫຍັງມາ ບໍ່ພິຈາລະນາ ຈະບໍ່ເຫັນຕົງນີ້ແທ້ໆ. ແຕ່ພໍພິຈາລະນາຫຼາຍໆ ຄືເຫັນນ້ອງພົງຍົກຂຶ້ນມາວ່າຮ່າງກາຍນີ້ເປັນເນົ່າ ເປັນໜອງ ເປັນເລືອດ ຄິດວ່າ ເວົ້າແບບນັ້ນ ແບບເອື້ອຍແມວເວົ້ານີ້ຄືກັນ. ພໍພິຈາລະນາແລ້ວ ຖ້າເຮົາບໍ່ເດີນທາງສາຍກາງ ບໍ່ປະກອບດ້ວຍປັນຍາຄວາມເຂົ້າໃຈຖືກ ເຮົາຈະລັງກຽດຮ່າງກາຍນີ້ໄປເລີຍ. ຖ້າວ່າເບິ່ງແທ້ໆ ເຫັນແທ້ໆນະ ຈະຄ່ອນຂ້າງວ່າໜັກ. ແຕ່ຈັ່ງໃດກໍຕ້ອງເປັນໃນຄວາມເຂົ້າໃຈຂອງເສັງຂອງຂ້ານ້ອຍນີ້ເນາະ ກໍເຫັນວ່າບໍ່ໄດ້ໝາຍຄວາມວ່າຖືກ ແຕ່ວ່າຕາມພິຈາລະນາທີ່ນ້ອງຊາຍເວົ້າ ແລ້ວກໍເອື້ອຍເວົ້ານີ້ ເຫັນວ່າມັນບໍ່ງາມແທ້ ມັນເປັນຕາຂີ້ດຽດຊະ ພາສາລາວເຮົານະ ແຕ່ຖົງອຸດຈະລະວ່າຊັ້ນຊະ. ຖ້າເຮົາເບິ່ງໄປແລ້ວນີ້ ຖ້າເຮົາພິຈາລະນາຕາມຄວາມເປັນຈິງແທ້ໆ ຖ້າບໍ່ພິຈາລະນາແທ້ລະ ເຮົາຈະບໍ່ເຫັນຄວາມເປັນຈິງ ເຮົາຈະຫຼົງວ່າຕົວເອງນີ້ງາມຫັ້ນລະ ຫຼົງເພີດເພີນໃນນາມສົມມຸດ. ຖ້າພິຈາລະນາແທ້ໆ ໂດຍບໍ່ເດີນທາງສາຍກາງ ບໍ່ປະກອບດ້ວຍປັນຍາ ເຮົາພັດຊິລັງກຽດຮ່າງກາຍນີ້ເດ້ ອັນຕະລາຍຢູ່ເດ້ ແລ້ວກະຊິບໍ່ມັກຮ່າງກາຍເລີຍ ຖ້າວ່າຈົມດິ່ງເລີຍ. ທຸກຢ່າງຢູ່ໃນທາງສາຍກາງ ທາງສາຍກາງຄືຈະເຮັດໃຫ້ຈິດນີ້ກາຍນີ້ຢູ່ນຳກັນໄດ້ ພິຈາລະນາສິ່ງທີ່ປະເສີດໄດ້ຕະຫຼອດໄປເລີຍ ຈົນກວ່າຈະໝົດໃນນາມສົມມຸດນີ້ ຈະໄດ້ເຂົ້າໃຈເພີ່ມຂຶ້ນ ເພີ່ມຂຶ້ນ ທຸກຂະນະໃນການທີ່ເຮົາຟັງ ໄຕ່ຕອງ ພິຈາລະນາ ຄືສາມຂັ້ນຕອນນີ້ໃຫ້ບັນລຸທຳໄດ້ ໃຫ້ເຂົ້າໃຈສຸກຄຳຂອງພະພຸດທະອົງໄດ້. ແຕ່ໃນສາມຂັ້ນຕອນນີ້ຂາດບໍ່ໄດ້ ຄືທາງສາຍກາງ ຄືການທີ່ວ່າເຂົ້າໃຈຖືກ ຄືປັນຍາ ແລະ ປະກອບດ້ວຍປັນຍາ ຄວາມເຂົ້າໃຈຖືກທີ່ວ່າ ຮູ້ວ່າຄຳສອນຂອງພະພຸດທະອົງ ທຸກຄຳສອນໃຫ້ເຮົາຮູ້ຕາມຄວາມເປັນຈິງ ຈະບໍ່ໄປລົບພວກບວກພ້ອມ. ຖ້າຫາກໄປທາງລົບ ແລ້ວກໍຈະຜິດພ້ຽນ ບໍ່ຢູ່ນຳໃນສັງຄົມນີ້ ບໍ່ໄປຕາມນັ້ນເຈົ້າ. ແຕ່ຖ້າຫາກວ່າບໍ່ຟັງເລີຍ ກໍຈະບໍ່ເຫັນຄວາມຈິງ ຖ້າຟັງຫຼາຍກໍຈະເລີຍຄວາມຈິງໄປ. ສະນັ້ນເລີຍວ່າຕ້ອງໄດ້ເດີນທາງສາຍກາງ. ທາງສາຍກາງຄືຄວາມເຂົ້າໃຈຖືກ ຄືປັນຍາທີ່ເພິ່ນວ່າ ເພາະວ່າຕາມຟັງທ່ານອາຈານມາຕະຫຼອດເລີຍ ໄດ້ໄຕ່ຕອງຕົວນີ້ເຫັນໄດ້ວ່າ ຟັງວ່າເພິ່ນສອນຫຍັງຄຳນີ້ ແລ້ວໄຕ່ຕອງ ພິຈາລະນາ ແລ້ວກໍຄືເອົາມາປະຕິບັດທຳທຸກຂະນະ ແລ້ວກໍປະຕິບັດນີ້ຄືຢູ່ໃນກາງໆ ໃຫ້ເຫັນວ່າຄວາມຈິງແມ່ນຫຍັງ ໃຫ້ເຂົ້າໃຈຖືກດ້ວຍປັນຍາ ຄືສະຕິປັນຍາ ດ້ວຍຄວາມເຂົ້າໃຈຖືກ ສິນ ສະມາທິ ປັນຍາ ກໍເຫັນວ່າມັນຢູ່ໃນນີ້ໝົດ. ຄືຜູ້ອື່ນໆໃນກຸ່ມເຮົາທີ່ໄດ້ຟັງມາ ຄືນ້ອງພົງ ເອື້ອຍແມວ ຄືທຸກຄົນ ເອື້ອຍພອນ ຄືນ້ອງນາຍ ຄືທຸກໆຄົນຫັ້ນນະ ກໍຮູ້ ແຕ່ບາງຄົນທີ່ບໍ່ເວົ້າອອກມາ ແຕ່ວ່າໃນໃຈຫັ້ນຮູ້ ຄືນ້ອງພົງນີ້ຮູ້ຕະຫຼອດແຫຼະ ຮູ້ວ່າເປັນແນວໃດ. ແຕ່ບາງຄຳກໍຄືດ້ວຍເວລາແດ່ ດ້ວຍການເວົ້າແດ່ ແລ້ວກໍບໍ່ໄດ້ເວົ້າອອກມາໝົດ ເຊິ່ງໃນໃຈກໍຮູ້ແບບຂ້ານ້ອຍເວົ້ານີ້ແຫຼະ. ທາງສາຍກາງຄືຄວາມເຂົ້າໃຈ ຄືວ່າຮ່າງກາຍເຮົານີ້ເຫັນວ່າງາມ ແຕ່ເຮົາມາພິຈາລະນາ ມີແຕ່ຄວາມສົກກະປົກ ແຕ່ວ່າເຮົາກໍບໍ່ຊັງມັນ ຮ່າງກາຍນີ້ ເຮົາກໍຍັງເບິ່ງແຍງມັນຢູ່ ເພື່ອໃຫ້ເຮົາປັບໂຕເຂົ້າຢູ່ໃນກັບຮ່າງກາຍກັບຈິດໃຈໄດ້ ເພື່ອໃຫ້ຢູ່ໄດ້ໃນທຸກຂະນະ ທຸກຂະນະ. ຫາກແມ່ນຜູ້ອື່ນຊິປະກອບເພີ່ມ ກະຂໍຍິນດີເຈົ້າ ຢາກໃຫ້ປະກອບ ຫຼືວ່າຈະໃຫ້ອາຈານອະທິບາຍເລີຍ ຂ້ານ້ອຍກະຍິນດີເຈົ້າ. ແຕ່ຜູ້ອື່ນຊິວ່າຈັ່ງໃດກະວ່າເພີ່ມເນາະ ຫຼືວ່າອາຈານຊິວ່າເລີຍກະວ່າເນາະເຈົ້າ. ກະຢາກໄດ້ຍິນເຈົ້າ. ຂອບໃຈຫຼາຍໆເຈົ້າ. ຂ້ານ້ອຍຊິປິດໄມກ່ອນເຈົ້າ. ບໍ່ທັນໄດ້ຍິນນ້ອງນ້ອຍກັບອັນກຸດຈີ ນ້ອງນ້ອຍວ່າຈັ່ງໃດ? ໂດຍ ສະບາຍດີ ສະບາຍດີທ່ານອາຈານ ສະບາຍດີທຸກໆທ່ານ. ໂດຍ ຂ້ານ້ອຍກໍຟັງຢູ່ ກຳລັງຝຶກຢູ່ ຝຶກຟັງນຳອັນທຸກໆທ່ານທີ່ເພິ່ນໃຫ້ຄວາມຮູ້ແຫຼະເນາະ ລວມເຖິງອາທິດທີ່ແລ້ວ ແລະ ອາທິດນີ້ພ້ອມ. ຂ້ານ້ອຍກໍພໍຈັບໃຈຄວາມໄດ້ເນາະ ເພາະວ່າມັນເລີ່ມຕົ້ນຈາກຂ້ານ້ອຍພະຍາຍາມຝຶກຈິດ ໃຫ້ເຮົາຮູ້ວ່າທຸກຢ່າງເກີດຂຶ້ນແລະດັບໄປເນາະ. ອັນນີ້ເປັນສິ່ງທີ່ຕັ້ງຕົ້ນມາແຕ່ແລກເນາະ ຊຶ່ງຄຳຖາມທີ່ເກີດຂຶ້ນຄືອາທິດແລ້ວນີ້ແຫຼະ ທີ່ອັນຖາມວ່າເປັນຫຍັງເນາະ ໃນເມື່ອເພິ່ນສອນໃຫ້ເຮົາຮູ້ວ່າທຸກຢ່າງເກີດຂຶ້ນແລະດັບໄປ ເປັນຫຍັງເພິ່ນຈຶ່ງມາເຈາະຈົງເລື່ອງອະສຸພະສັນຍານີ້ເນາະ. ກໍເລີຍໄດ້ເຂົ້າໃຈເຖິງທຸກທ່ານເວົ້າ ແລະ ທ່ານອາຈານເພິ່ນອະທິບາຍໃຫ້ຟັງວ່າ ມັນເປັນລາຍລະອຽດທີ່ຢາກໃຫ້ຄົນຝຶກ ໃຫ້ມະນຸດເຮົາຝຶກ ໃຫ້ຮັບຮູ້ວ່າມັນບໍ່ມີຫຍັງເປັນອະນິດຈັງເນາະ ເປັນສິ່ງທີ່ເກີດຂຶ້ນແລ້ວດັບໄປ. ບໍ່ວ່າ ແລ້ວເພິ່ນເປັນຫຍັງຈຶ່ງເວົ້າເລື່ອງຄວາມບໍ່ງາມຫຍັງຂຶ້ນມາອີກ? ຂ້ານ້ອຍເຂົ້າໃຈວ່າເປັນເລື່ອງລະອຽດປີກຍ່ອຍ ເພື່ອໃຫ້ມາໃຫ້ຄົນຝຶກວ່າມັນເປັນສິ່ງທີ່ໃນຮ່າງກາຍເຮົາມັນກໍບໍ່ໄດ້ງາມດອກ ສິ່ງທີ່ເຮົາເຫັນເນາະ. ກໍເລີຍຢາກໃຫ້ຝຶກໂຕນີ້ ເພື່ອໃຫ້ຮູ້ວ່າສິ່ງທີ່ເຮົາເຫັນງາມ ມັນກໍບໍ່ໄດ້ງາມ. ອາດຈະເປັນລາຍລະອຽດໃນການຝຶກໂຕ ໃຫ້ເຂົ້າໃຈວ່າມັນບໍ່ມີຫຍັງທີ່ຍັ່ງຍືນ. ກໍເລີຍພໍເຂົ້າໃຈເນາະ ແຕ່ວ່າຢູ່ໃນນາມສົມມຸດເນາະ ຊີວິດປະຈຳວັນເຮົານີ້ ມັນກໍຕ້ອງໄດ້ເບິ່ງແຍງ ບໍ່ແມ່ນວ່າເຮົາໄປຍຶດຕິດດອກ. ລາງເທື່ອວ່າ ເອະ ເຮົາຍຶດຕິດບໍ່ ເຮົາເບິ່ງໂຕນີ້ງາມບໍ່ ບໍ່ງາມບໍ່. ຂ້ານ້ອຍເຂົ້າໃຈວ່າມັນເປັນມາລະຍາດອັນໜຶ່ງທີ່ຕ້ອງໄດ້ເບິ່ງ ເພື່ອໄປເຂົ້າສັງຄົມ ເພື່ອໃຫ້ມັນຄືໝູ່ ຫຼືວ່າໃຫ້ມັນເບິ່ງງາມຕານັ້ນແຫຼະ ໃນຖານະນາມສົມມຸດ. ແຕ່ຄວາມເປັນຈິງແລ້ວ ເຮົາກໍຮູ້ຢູ່ໃນໃຈວ່າທຸກຢ່າງມັນບໍ່ຄວນຍຶດຕິດວ່າມັນຊິງາມ ມັນຂີ້ຮ້າຍເນາະ ແມ້ແຕ່ໂຕເຮົາເອງ ຫຼືວ່າກັບ ຄົນທີ່ເຮົາພົບປະໄດ້ຄືກັນ. ບໍ່ຄວນປຽບທຽບອີກວ່າຜູ້ນີ້ງາມກວ່າຜູ້ນີ້ ຫຼືວ່າຜູ້ນີ້ບໍ່ງາມອີ່ຫຍັງນະ ເພາະວ່າສິ່ງທີ່ເຮົາເຫັນຫັ້ນນະ ມັນກໍຕ້ອງປ່ຽນແປງໄປມື້ໜຶ່ງເນາະ ໃນໃຈເຮົາ ບໍ່ໃຫ້ເອົາໄປຍຶດຕິດ. ຕອນນີ້ຂ້ານ້ອຍກໍພະຍາຍາມຈັບໃຈຄວາມ ແລ້ວກໍ ເພິ່ນເວົ້າມາມັນຕັ້ງ 10 ສັນຍາ ເພາະວ່າແຕ່ລະສັນຍາມັນຕ້ອງມີລາຍລະອຽດ ເພື່ອໃຫ້ຄົນເຮົາ ໃຫ້ມະນຸດເຮົາຝຶກໃນການໄຕ່ຕອງທຳມະເນາະ ກໍຄືຄວາມຈິງເນາະ ວ່າມັນເກີດຂຶ້ນແລ້ວມັນປ່ຽນໄປ. ສິ່ງທີ່ເຮົາເຫັນວ່າງາມ ມັນກະຄືເພິ່ນອະທິບາຍມາ ມັນບໍ່ງາມ ມັນມີຄວາມເປື້ອນ. ໂດຍ ອັນນີ້ກະຄິດວ່າເປັນລາຍລະອຽດທີ່ເພິ່ນຢາກໃຫ້ເຮົາຝຶກນັ້ນແຫຼະ ຊຶ່ງຂ້ານ້ອຍເອງກໍພະຍາຍາມຢູ່ ພະຍາຍາມຝຶກ ແລ້ວພະຍາຍາມເຂົ້າໃຈ ພະຍາຍາມເກັບເອົາທີ່ເພິ່ນອະທິບາຍມາ. ໂດຍ ທີ່ຂ້ານ້ອຍເຂົ້າໃຈໄດ້ກໍປະມານນີ້ເຈົ້າ. ຄັນວ່າຄືເອື້ອຍເສັງເວົ້າຖາມເລື່ອງອັນຈະເລີນເນາະ ກໍຄືຄວາມຮູ້ເນາະ ຄວາມຮູ້ໃນບໍ່ວ່າຈະສັນຍາຂໍ້ 1 ຂໍ້ 2 ຂໍ້ 3 ຖ້າເຮົາຝຶກເລື້ອຍໆ ເຮົາກໍຈະເລີນຂຶ້ນ ຈະເລີນຂຶ້ນ ກໍຄືຮູ້ຫຼາຍຂຶ້ນ ມັນກໍຈະມາຊ່ອຍໃຫ້ເຮົາຝຶກຈິດໃຫ້ເຮົາໄດ້ເຂັ້ມແຂງຫຼາຍຂຶ້ນ ໄຕ່ຕອງຫຼາຍຂຶ້ນ ແລ້ວກໍຮູ້ຫຼາຍຂຶ້ນ ປ່ອຍວາງໄດ້ຫຼາຍຂຶ້ນເນາະ. ອັນນີ້ກໍແມ່ນສິ່ງທີ່ຂ້ານ້ອຍກຳລັງຝຶກຢູ່ຄືກັນ ແລ້ວກຳລັງເກັບເອົາຂໍ້ມູນ ຫຼືວ່າສຶກສາຈາກທ່ານຜູ້ຮູ້ທຸກທ່ານທີ່ເພິ່ນໃຫ້ຄວາມຮູ້ມາ. ໂດຍ ກໍປະມານນີ້ທີ່ຢາກຈະສະເໜີຄຳເຫັນເຈົ້າ. ທ່ານຈຸຈີວ່າຈັ່ງໃດ? ກັບທ່ານອາຈານຄັບ ບໍ່ໄດ້ເຂົ້າຫ້ອງຮຽນມາດົນຄັບ ເປັນເດັກນ້ອຍຮຽນບໍ່ທັນໝູ່ລະຄັບຜົມ. ກໍຂໍອະນຸຍາດເນາະຄັບ ມື້ນີ້ເຫັນມີການທີ່ເວົ້າທີ່ຄ່າວໆມາ ກໍຄືວ່າເວົ້າເຖິງເລື່ອງຂອງອະສຸພະສັນຍາແມ່ນບໍ່ຄັບອາຈານ? ຄັບຜົມ ຄືເລື່ອງຂອງອະນຸພະສັນຍາ ອະສຸພະສັນຍາ ອະສຸພະສັນຍາ ຄັບຜົມ ກໍເປັນການ ໃນຄວາມເຂົ້າໃຈຂອງຜົມເນາະຄັບ ກໍເປັນການເລື່ອງຂອງການພິຈາລະນາໃຫ້ເຫັນໃນເລື່ອງຂອງຄວາມເປັນໄປໃນຄວາມບໍ່ງາມຂອງຮ່າງກາຍນະຄັບ. ແຕ່ວ່າຄວາມບໍ່ງາມບໍ່ໄດ້ໝາຍຄວາມວ່າ ບໍ່ແມ່ນວ່າຄິດວ່າຮ່າງກາຍນີ້ມັນໜ້າລັງກຽດນະຄັບ ແຕ່ວ່າບໍ່ໄດ້ແມ່ນໄປມອງວ່າເປັນສິ່ງທີ່ໜ້າລັງກຽດໄປທັງໝົດ ຕາມທີ່ບາງເທື່ອເຄີຍໄດ້ຟັງທັງຫຼາຍທ່ານນະຄັບ ຄູບາອາຈານກໍແລ້ວແຕ່ແຫຼະ ເພິ່ນວ່າ ເອົ້າ ນ້ຳມູກນ້ຳລາຍ ຫຼືຫຍັງຕ່າງໆ ເປັນສິ່ງທີ່ໜ້າລັງກຽດ ຫຼືຫຍັງກໍແລ້ວແຕ່ນະຄັບ. ແຕ່ໃນຄວາມຄິດຂອງຜົມ ຜົມຄິດວ່າຫົວໃຈຂອງມັນເນີ້ຍ ມັນຢູ່ຕົງທີ່ວ່າເຮົາຄິດວ່າ ບໍ່ແມ່ນວ່າຄິດວ່າຮ່າງກາຍນີ້ມັນໜ້າລັງກຽດ ແຕ່ວ່າເຮົາແນມມອງເຫັນວ່າມັນເປັນໄປຕາມຄວາມເປັນຈິງ ໂດຍເຮົາບໍ່ຕ້ອງໄປເຕີມເລື່ອງປຸງແຕ່ງເລື່ອງຄວາມງາມເຂົ້າໄປ ໂດຍຄວາມເພື່ອວ່າໃຫ້ລຸ່ມຫຼົງ ຫຼືວ່າຫຼົງໄຫຼໄປທຳນອງນັ້ນນະຄັບ. ກະພິຈາລະນາເຖິງວ່າໃຫ້ເຫັນຕາມຄວາມເປັນຈິງ ເລື່ອງຂອງຮ່າງກາຍ ຕັ້ງແຕ່ຂົນ ເລັບ ຟັນ ໜັງ ເນື້ອ ເອັນ ກະດູກ ຫຍັງຕ່າງໆ ກໍແລ້ວແຕ່ນະຄັບ ວ່າມັນເປັນຂອງທີ່ມັນບໍ່ໄດ້ເປັນສິ່ງທີ່ສວຍງາມຢ່າງທີ່ຈິດໃຈເຮົາແນມເຫັນແຕ່ພາຍນອກນະຄັບ. ຄືຈັ່ງແນມເຫັນຄົນງາມໆ ຈັ່ງຊີ້ ເຫັນຄົນງາມໆ ຄົນຫຼໍ່ໆ ຈັ່ງຊີ້ ມັນກໍເປັນການມອງແຄ່ບາງສ່ວນ ຫຼືວ່າຕາມຄວາມຊອບຂອງເຮົາ ເຮົາມັກ ເຮົາສົນໃຈ ເຮົານັ້ນກະແນມເບິ່ງວ່າສວຍວ່າຫຼໍ່ນະຄັບ. ອັນນັ້ນມັນຂຶ້ນຢູ່ກັບການຕົກແຕ່ງ ການປະດັບຢູ່ເທົ່ານັ້ນນະຄັບ. ສ່ວນຄວາມສວຍ ຄວາມຫຼໍ່ ຫຼືຄວາມງາມ ຫຼືເລື່ອງຂອງຮ່າງກາຍຕ່າງໆ ໃນສ່ວນຕ່າງໆນີ້ ມັນບໍ່ສາມາດທີ່ຈະເກັບໄວ້ຢູ່ໃນສະພາບເດີມໄດ້. ມັນມີຄວາມປ່ຽນແປງ ມັນເຖົ້າ ມັນແກ່ ມັນເຈັບ ມັນເສື່ອມ ມັນປ່ວຍ ມັນປ່ຽນໄປນະຄັບ. ຄືຈັ່ງມື້ນີ້ກໍຄືກັນຄັບ ມື້ນີ້ກໍໄປກາບຢ້ຽມຫຼວງປູ່ ເພິ່ນເຂົ້າໂຮງບານ ກະເປັນໄປຕາມສະພາບຄືກັນຄັບ. ຄວາມປ່ຽນແປງທີ່ເກີດຂຶ້ນ ເພິ່ນເຄີຍໄປບີບໄປນວດເພິ່ນ ເພິ່ນສອນຈັ່ງຊັ້ນຈັ່ງຊີ້ຢູ່ ມື້ນີ້ເພິ່ນກໍນອນຢູ່ໂຮງບານ ກໍໄປກາບໄປຢ້ຽມເພິ່ນ ຕັ້ງແຕ່ເຮົາເພິ່ນກັບມາ ກໍເລີຍວ່າ ຄັນຈິດໃຈນີ້ເຫັນໄປໃນຕາມຄວາມເປັນຈິງແລ້ວ ຄວາມຫຼົງໄຫຼໃນຮູບກາຍພາຍນອກນີ້ ມັນກໍຊິລົດລົງນະຄັບ. ເຫັນຜູ້ສາວງາມໆ ຈັ່ງຊີ້ ກໍອາດຈະເຮັດໃຫ້ ເມື່ອພິຈາລະນາໃນເລື່ອງແນວນີ້ແລ້ວ ຄວາມງາມກໍເຂົ້າໃຈແຕ່ວ່າ ມັນເປັນຄວາມງາມແຄ່ຊົ່ວຄາວ ແນມເບິ່ງແລ້ວ ມື້ໜ້າມື້ຫຼັງເຂົາກໍອາດຈະເຖົ້າລົງໄປກໍໄດ້. ຄວາມຮູ້ສຶກ ລັກສະນະຂອງຄວາມຫຼົງໄຫຼໃນຮູບກາຍພາຍນອກ ມັນອາດຊິລົດລົງໄປໄດ້ນະຄັບ ເມື່ອພິຈາລະນານີ້ເປັນຫຼັກ. ກໍຄືເວົ້າງ່າຍໆວ່າ ເລື່ອງຂອງອະສຸພະສັນຍາ ບໍ່ແມ່ນວ່າເຮົາບໍ່ແມ່ນວ່າໄປລັງກຽດເລື່ອງຂອງຮ່າງກາຍ ຫຼືວ່າບໍ່ຕ້ອງໄປດູຖູກຜູ້ອື່ນ ຫຼືວ່າເຈົ້າຂອງກໍແລ້ວແຕ່ນະຄັບ. ແຕ່ເປັນການ ບໍ່ແມ່ນວ່າໄປຄິດວ່າຮ່າງກາຍນີ້ມັນສວຍງາມ ມັນໜ້າຍຶດຕິດ ແຕ່ວ່າໃຫ້ຄິດວ່າຮ່າງກາຍນີ້ມັນເປັນພຽງສ່ວນປະກອບຂອງສິ່ງຕ່າງໆທີ່ມັນເກີດຂຶ້ນ ເກີດຂຶ້ນແລ້ວມັນກໍປ່ຽນແປງ ແລ້ວກໍມັນປ່ຽນແປງໄປໃນທີ່ສຸດເປັນເລື່ອງຂອງທຳມະດານະຄັບ. ໃນຄວາມຄິດເຫັນຂອງຜົມກະມີຢູ່ເທົ່ານີ້ຄັບອາຈານຄັບ. ຂອບຄຸນຄັບ. ມີທ່ານຜູ້ໃດຊິໃຫ້ທຳມະເພີ່ມເຕີມບໍ່ນໍ? ຄັນມີກະເຊີນເດີ. ຄືຊິບໍ່ມີລະເນາະ. ອັນນີ້ກະອີກ 1 ນາທີໄດ້ເບິດເວລາ. ເອົາໜ້ອຍ ເຊີນ ເຊີນນ້ອງໜ້ອຍ. ຂໍໂທດ ຂ້ານ້ອຍຫຼົງເປີດໄມວ່າ ຂ້ານ້ອຍໄດ້ສະເໜີຄຳເຫັນໄປແລ້ວເນາະ. ຂໍເປັນຄົນຟັງຈາກທ່ານອາຈານ ຍັງຕ້ອງຮັບຟັງຫຼາຍຢູ່ ຍັງບໍ່ກ້າໃຫ້ທຳມະຫຍັງເທື່ອເຈົ້າ. ອັນ ຂ້ານ້ອຍວ່າຕ້ອງຂໍເຊີນທ່ານອາຈານນະ ກ່າວແລ້ວແຫຼະ ຂ້ານ້ອຍວ່າເຊີນທ່ານອາຈານແລ້ວແຫຼະເຈົ້າ. ເລີຍເວລາກໍບໍ່ເປັນຫຍັງເນາະ. ໂດຍທ່ານອາຈານ ເວລາເນາະ ຢູ່ພີ້ຢູ່ບໍ່ຮູ້ເວລາ ຢູ່ນີ້ 10 ໂມງ 10 ໂມງ 1 ນາທີເຈົ້າ. ຢູ່ບ້ານ ທ່ານນົງເສັງ ທ່ານນົງເສັງຊິນອນເດິກບໍ່? ເດິກ ຕໍ່ເລີຍ. ຕໍ່ເລີຍເນາະ. ໂດຍ ທາງພີ້ສຳບາຍ ເພາະວ່າທາງນີ້ເຂົາກໍ 2 ທຸ່ມເດ້. ກະຂ້ານ້ອຍກະອະນຸໂມທະນານຳສູ່ຄູ່ສູ່ຄົນ ຟັງແລ້ວກະມີຄວາມເຂົ້າໃຈເພີ່ມ ກະເປັນທຳມະທານທີ່ທ່ານທັງຫຼາຍໄດ້ເອົາມາເຜີຍແຜ່ໃຫ້ຂ້ານ້ອຍໄດ້ເຂົ້າໃຈນຳເດ້ນີ້. ຕ່າງຄົນກະຕ່າງໃຫ້ທຳມະໃນຫຼາຍແງ່ຫຼາຍມຸມ ດ້ວຍຄວາມເຂົ້າໃຈ ກະຍິນດີອະນຸໂມທະນານຳ ໃນຄວາມເຂົ້າໃຈຂອງທ່ານໃນພະທຳອັນເລິກເຊິ່ງ. ຄຳວ່າເລິກເຊິ່ງນີ້ ກໍໝາຍຄວາມວ່າຮູ້ໄດ້ຍາກ ເຫັນໄດ້ຍາກ. ຄັນເຫັນໄດ້ງ່າຍໆ ຮູ້ໄດ້ງ່າຍໆ ກໍບໍ່ເລິກເຊິ່ງເດ້. ອັນຢ່າງອະສຸພະສັນຍານີ້ຄືກັນ ຄວາມເຂົ້າໃຈວ່າໂຕຂອງເຮົານີ້ບໍ່ງາມ ບໍ່ສວຍ ບໍ່ງາມ ບໍ່ໜ້າຕິດຂ້ອງ ບໍ່ໜ້າຍິນດີພໍໃຈ ອັນນີ້ເອີ້ນວ່າອະສຸພະ ອະສຸພະສັນຍາ. ແຕ່ອັນທຳມະດາຂອງໝູ່ເຮົາ ເຮົາກໍເຫັນວ່າງາມເດ້ ເຫັນວ່າສວຍວ່າງາມ ເຫັນວ່າເປັນສິ່ງທີ່ໜ້າຮັກ ໜ້າຫຼົງໄຫຼ ມີຄວາມຍິນດີພໍໃຈເດ້. ທັງໝົດນະ ໃນໂຕເຮົານີ້ເປັນຂອງເຮົາທັງນັ້ນແຫຼະ ເປັນເຮົາ ເປັນໂຕຕົນຂອງເຮົາ. ອັນທີ່ເຮົາເຫັນນັ້ນກໍເປັນຜູ້ນັ້ນ ເປັນຜູ້ນີ້ ເປັນຕາຮັກ ເປັນຕາຊັງ. ອັນນີ້ກໍເປັນການເຫັນແບບທຳມະດາທົ່ວໆໄປ ເປັນຄວາມເຂົ້າໃຈແບບທົ່ວໆໄປ. ແຕ່ວ່າອັນທີ່ເພິ່ນວ່າເລິກເຊິ່ງ ເລິກເຊິ່ງ ເພາະວ່າເຮົາເຫັນຕັ້ງແຕ່ທົ່ວໆໄປ ເຫັນແບບທີ່ພວກເຮົາເຫັນ ເຫັນແບບດ້ວຍຄວາມຕິດຂ້ອງ ດ້ວຍຄວາມຍິນດີ ດ້ວຍຄວາມງາມ ດ້ວຍຄວາມສວຍ ດ້ວຍຄວາມຮັກ ຕັ້ງແຕ່ອັນພື້ນເທົ້າຂຶ້ນມາເລື້ອຍໆ ຈົນຮອດປາຍຜົມ ຕັ້ງແຕ່ປາຍຜົມລົງໄປຈົນຮອດພື້ນເທົ້າເຮົາ ມີຕັ້ງແຕ່ຂອງເຮົາທັງນັ້ນ ເປັນເຮົາ ໂຕຕົນຂອງເຮົາ ຂອງຮັກຂອງແພງເຮົາຕົວະ. ໝ່ອງໃດທີ່ເຮົາບໍ່ຫວງບໍ່ຫ້າມ ບໍ່ຮັກ ບໍ່ມີເດ້. ຜົມຈັກມັນຍາວຍາມໃດ ມັນກະເກີດຂຶ້ນ ປ່ຽນໄປ ງອກເລື້ອຍໆ ເຮົາກໍບໍ່ໄດ້ສັງເກດເດ້. ອ້າວ ພໍຮູ້ແລ້ວກໍຍາວໂຕນີ້ ເລັບກໍຄືກັນ ຢູ່ໃນໂຕເຮົານີ້ ລືມພິຈາລະນາ ລືມເບິ່ງວ່າຊັ້ນເຖາະ ເອົາໄປມາຄາວດຽວກໍຍາວອີກແລ້ວ. ເອົ້າ ເລັບເທົ້າກໍດີ ເລັບມືກໍດີ ຕັດອີກ ເຮົາກໍຮັກມັນເດ້ ຕິດຂ້ອງມັນ ແຮງຫຼາຍ ຢາກໃຫ້ງາມກໍເອົາສີມາທາອີກ ໃຫ້ມັນງາມອີກ. ອັນນີ້ກໍເປັນຄວາມຍິນດີ ຄວາມພໍໃຈຂອງພວກເຮົາທັງຫຼາຍເດ້ ຜູ້ໃດກໍມັກງາມທັງນັ້ນແຫຼະ. ອັນນີ້ເປັນຄວາມຈິງຂອງພວກເຮົາຕົວະ ເປັນຄວາມຫຼົງໄຫຼ ຄວາມຮັກ ຄວາມຜູກພັນ ຄວາມອາໄລໃຍດີ ຄວາມສະເໜ່ຫາອາໄລນັ້ນແຫຼະ ຄວາມພໍໃຈໃນຄວາມສວຍຄວາມງາມ ສຳຄັນໝັ້ນໝາຍວ່າຈັ່ງຊັ້ນເດ້. ມັນຕິດຂ້ອງ ມັນຖອນບໍ່ຂຶ້ນ ເພາະເຮົາເຫັນວ່າງາມ ເຫັນວ່າເປັນຂອງເຮົາ ເຮົາກໍເປັນທຸກເປັນຍາກນຳມັນນີ້ແຫຼະ ຕັ້ງແຕ່ເຊົ້າ ຢ່າງທ່ານນາງສາຄອນເພິ່ນເວົ້າ ເບິ່ງແຍງຕະຫຼອດເດ້ ລ້າງໜ້າແປງຟັນ ໝ່ອງນັ້ນໝ່ອງນີ້ ອາບນ້ຳອາບທ່າ ກໍບໍ່ແລ້ວເດ້ ດຽວມື້ແລງກໍມາອີກ ກໍມາອາບນ້ຳອາບທ່າ ລ້າງໜ້າແປງຟັນອີກ ເບິ່ງຢູ່ຫັ້ນແຫຼະ. ຜົມຄັນເຮົາບໍ່ສາບໍ່ນັ້ນບໍ່ນີ້ ມັນກະບໍ່ເປັນຕາເບິ່ງ ເຮົາກໍຕ້ອງໄປເສີມໄປສວຍມັນ. ອັນນີ້ກໍເປັນຄວາມຮັກ ຄວາມຜູກພັນເດ້. ອັນຢ່າງນ້ອງນ້ອຍລາວວ່າ ພະພຸດທະອົງເພິ່ນຕັດຈັ່ງໃດນໍ ເລື່ອງອະສຸພະສັນຍານີ້ ເພິ່ນມີຄວາມມຸ່ງໝາຍຈັ່ງໃດ? ເພິ່ນມີຄວາມມຸ່ງໝາຍເຫັນຕາມຄວາມເປັນຈິງ. ເມື່ອກີ້ນີ້ພວກເຮົາເຫັນເດ້ ເຫັນວ່າງາມຕົວະ ເພິ່ນໄດ້ເຫັນຕາມຄວາມເປັນຈິງວ່າມັນຕົງກັນຂ້າມ ມັນບໍ່ງາມ ບໍ່ສວຍ ບໍ່ໜ້າຮັກດອກ ບໍ່ໜ້າຍິນດີດອກ ບໍ່ໜ້າຕິດຂ້ອງດອກ ບໍ່ໜ້າຜູກພັນດອກ ບໍ່ດີ ບໍ່ໜ້າສະເໜ່ຫາອາໄລດອກ ບໍ່ໜ້າຫຼົງໄຫຼພໍອົກພໍໃຈດອກ. ເຫັນຕາມຄວາມເປັນຈິງ ຄັນຮູ້ຕາມຄວາມເປັນຈິງແລ້ວກະບໍ່ຕິດຂ້ອງເດ້ ຮູ້ຕາມຄວາມເປັນຈິງ ທີ່ທ່ານນາງທອງເສງເພິ່ນວ່າເປັນທາງສາຍກາງ ຄວາມຮູ້ຄວາມເຂົ້າໃຈຕາມຄວາມເປັນຈິງ ອັນນັ້ນນະ ເພິ່ນວ່າເປັນປັນຍາ ພາສາພວກເຮົາເອີ້ນວ່າຄວາມເຂົ້າໃຈ ເຂົ້າໃຈຖືກເຫັນຖືກ. ຄວາມເຂົ້າໃຈຖືກເຫັນຖືກນີ້ ມັນຊິບໍ່ອຽງໄປໃນທາງຮັກ ໃນຄວາມຜູກພັນ ໃນຄວາມຫຼົງໄຫຼໄດ້ປຶ້ມ ຄວາມພໍອົກພໍໃຈ ຄວາມສະເໜ່ຫາຜູກພັນ ຄືຫຼົງໃນໂຕວ່າຊັ້ນເຖາະ. ອັນນັ້ນຊິບໍ່ໄປໃນທາງໂລພະຕິດຂ້ອງ ແລ້ວກໍຊິບໍ່ໄປທາງໂທສະ ໂທສະຄືຄວາມບໍ່ຍິນດີ ຮູ້ວ່າມັນບໍ່ສະອາດບໍ່ງາມ ເກີດໂທສະ ເກີດຄວາມບໍ່ພໍໃຈເດ້. ຄັນໂລພະເກີດກໍດີ ໂທສະເກີດກໍດີ ກໍເພາະບໍ່ຮູ້ຕາມຄວາມເປັນຈິງ ເພາະມີໂມຫະນັ້ນແຫຼະ ຄືຄວາມບໍ່ຮູ້ລະປະສົມຢູ່. ອັນນີ້ມັນເປັນທາງສຸດສອງທາງ ທາງໜຶ່ງກໍທາງຮັກ ທາງຕິດຂ້ອງ ທາງຫຼົງໄຫຼ ທາງຫຼົງຕົວເອງ ຫຼົງໃນຮ່າງກາຍ ສະເໜ່ຫາອາໄລຜູກພັນ ຮັກຫຼາຍ ຜູກພັນຫຼາຍໃນໂຕ. ອີກທາງໜຶ່ງກະທາງລັງກຽດເຈົ້າຂອງເດ້ບາດນີ້ ວ່າຮ່າງກາຍນີ້ມັນບໍ່ສວຍບໍ່ງາມ. ສອງທາງນັ້ນເປັນທາງຜິດ ເປັນທາງສຸດໂຕ່ງ ເປັນທາງອະກຸສົນ ບໍ່ແມ່ນທາງທີ່ຖືກຕ້ອງ. ແຕ່ວ່າຮູ້ຕາມຄວາມເປັນຈິງວ່າມັນບໍ່ສວຍບໍ່ງາມ ໂດຍປົກກະຕິຂອງຜູ້ໃດກໍຕາມ ກໍບໍ່ສວຍບໍ່ງາມດອກ. ມັນກໍຄືທ່ານນາງທອງເສັງເພິ່ນເວົ້າ ກໍມີໜັງແຜ່ນດຽວນີ້ລະຫຸ້ມກາຍຢູ່ ຫຸ້ມຮ່າງກາຍນີ້ຢູ່. ທາງໃນນັ້ນກໍປະກອບໄປດ້ວຍເນື້ອ ດ້ວຍເອັນ ດ້ວຍກະດູກ. ທ່ານນາງສາຄອນເພິ່ນວ່າເປັນອັນໂຄງກະດູກ ມີເຍື່ອໃນກະດູກ ມີໄຕ ມີຫົວໃຈ ມີຕັບ ມີພັງຜືດ ມີມ້າມ ມີປອດ ມີໄສ້ໃຫຍ່ໄສ້ນ້ອຍ ມີອາຫານເກົ່າ ອາຫານເກົ່າກໍຄືອາຫານນັ້ນ ກາກອາຫານນັ້ນນະ ອາຫານໃໝ່ກໍອາຫານເຮົາກິນເຂົ້າໄປ ກໍຢູ່ໃນໂຕເຮົານີ້ແຫຼະ. ນອກນັ້ນກໍມີນ້ຳເລືອດ ນ້ຳໜອງ ນ້ຳເຫຼືອງ ນ້ຳສະເລດ ນ້ຳດີ ພວກເຫື່ອໄຄ ແລ້ວກໍນ້ຳມັນ ນ້ຳມັນຂຸ້ນ ນ້ຳຕາ ນ້ຳມັນເຫຼວ ນ້ຳລາຍ ນ້ຳມູກ ນ້ຳໄຂຂໍ້ ຍ່ຽວ ກໍຢູ່ໃນໂຕໝົດ. ບັດທີນີ້ ຄັນແມ່ນເຮົາອັນປີ້ນທາງໃນອອກມາທາງນອກເດ້ ພວກຕັບໄຕໄສ້ພຸງອັນທີ່ວ່າມາມື້ກີ້ນີ້ ເອົາມາໄວ້ຂ້າງນອກ ແລ້ວກັບຂ້າງເຂົ້າໄປ ເອົາໜັງຢູ່ທາງນອກນີ້ ໜັງແຜ່ນດຽວນີ້ໄປຢູ່ທາງໃນ ບາດຊິງາມບໍ່? ແຕ່ລະຄົນທີ່ຍ່າງໄປຍ່າງມາ ກັບຈາກຂ້າງໃນອອກມາເປັນທາງນອກ ກໍຕ້ອງໄປຫາຈ້າງຄົນເດ້ ມາຖືຄ້ອນ ມາຖືຄ້ອນ ຖືມີດ ຖືປືນ ເພື່ອຊິອັນໄລ່ຂ້າພວກແຮ້ງພວກກາ ມັນຊິມາໄລ່ຈິກກິນເດ້ ຫຼືວ່າອັນພວກສຸນັກພວກ ມັນກໍຊິແລ່ນມານຳ ມາແຫ້ນ ມານັ້ນມານີ້ເດ້ ມັນກໍຊິມານຳກິນເດ້. ຄັນເຮົາກັບຂ້າງໃນອອກມາທາງນອກ ເອົາທາງນອກເຂົ້າໄປທາງໃນ ກະຄິດເບິ່ງວ່າຊິງາມບໍ່? ອັນນີ້ກະເປັນພຽງການທີ່ສາຍພາບໃຫ້ເຮົາເຫັນ. ຄັນເພິ່ນເວົ້າໃຫ້ຟັງແລ້ວ ເພິ່ນສະແດງແລ້ວວ່າ ໜັງອັນດຽວນີ້ ມັນມີປະສົມປະເສກັນຢູ່ນີ້ ກະຊິມີຜົມ ມີຂົນ ມີເລັບ ມີແຂ້ວ ມີເນື້ອ ມີເອັນ ມີກະດູກ ມີໄຕ ມີຫົວໃຈ ມ້າມ ປອດ ພັງຜືດ ຕັບ ໄສ້ໃຫຍ່ ໄສ້ນ້ອຍ ອາຫານເກົ່າ ອາຫານໃໝ່ ແລ້ວກະນ້ຳເລືອດ ນ້ຳໜອງ ນ້ຳເຫື່ອ ນ້ຳລາຍ ນ້ຳມູກ ນ້ຳຍ່ຽວ. ອັນເວົ້າຈັ່ງຊີ້ ເຮົາກໍຫຼຽວບໍ່ເຫັນເດ້ ຫຼຽວບໍ່ເຫັນກໍປີ້ນອອກມາຊະ ປີ້ນທາງໃນອອກມາທາງນອກ. ອັນນີ້ເຮົາກໍຊິບໍ່ຕ້ອງຖາມລະວ່າງາມບໍ່ ຂອງຜູ້ໃດຜູ້ໃດກໍຕາມ ອັນທີ່ໄດ້ເປັນນາງງາມ ຫຼືວ່າຊາຍງາມຂອງໂລກ ຫຼືວ່າເປັນຄົນທຳມະດາ ຄັນປີ້ນອອກມານີ້ ມັນມີໝ່ອງໃດຊິງາມກວ່າກັນບໍ່? ອັນນີ້ກະປຽບທຽບໃຫ້ເຮົາໄດ້ເຫັນງ່າຍໆ ວ່າຮ່າງກາຍຂອງເຮົານີ້ ໂດຍຄວາມເປັນພວກເຮົາໂດຍປົກກະຕິນີ້ ເຮົາກໍເຫັນວ່າງາມເດ້. ເພິ່ນກໍສາທະຍາຍໃຫ້ເຮົາເຫັນວ່າຂອງຢູ່ໃນກາຍເຮົາທັງໝົດນີ້ ແຍກຍ່ອຍອອກໄປ ເພິ່ນວ່າຖືໂດຍມີພິຈາລະນາໂດຍອະນຸພະຍັນຊະນະ ແປວ່າສ່ວນແຍກຍ່ອຍ ເຊິ່ງແຍກຍ່ອຍໃຫ້ເຫັນວ່າມັນເປັນຈັ່ງຊີ້ແຫຼະ. ສ່ວນທີ່ມັນເປັນຜົມ ຂົນ ເລັບ ຟັນ ໜັງ ເສັ້ນເອັນ ເຍື່ອໃນກະດູກ ເພິ່ນກໍສາທະຍາຍໃຫ້ຟັງເດ້. ແລ້ວກໍນ້ຳຢູ່ໃນໂຕ ກໍມີແຕ່ຂອງບໍ່ສະອາດ ສາທະຍາຍໃຫ້ຟັງ ໃຫ້ເຂົ້າໃຈ. ແຕ່ວ່າເຮົາຟັງແລ້ວ ເຮົາບໍ່ພິຈາລະນາກັ່ນກອງເບິ່ງດີໆ ກໍຍັງເປັນເຮົາຄືເກົ່າເດ້. ອັນລາງເທື່ອບໍ່ຈັ່ງຊັ້ນເດ້ ລາງເທື່ອຄັນອັນຈຳໄດ້ແລ້ວ ອັນຊິພິຈາລະນາເຈົ້າຂອງກໍບໍ່ພິຈາລະນາ ໄດ້ໄປພິຈາລະນາຜູ້ອື່ນບັດນີ້. ເອົາ ພິຈາລະນາຜູ້ນັ້ນຜູ້ນີ້ ຢູ່ທາງໜ້າເຮົານີ້ແຫຼະ ຍ່າງໄປຍ່າງມາ ຫຼືວ່ານັ່ງຢູ່ທາງໜ້າເຮົາ ວ່າເປັນຂອງບໍ່ສະອາດຈັ່ງຊັ້ນຈັ່ງຊີ້. ຜູ້ອື່ນບໍ່ສະອາດ ແຕ່ວ່າເຈົ້າຂອງສະອາດເດ້ບັດນີ້. ເພາະຫຍັງ? ບໍ່ໄດ້ພິຈາລະນາໂຕເຮົາ ໄປພິຈາລະນາຜູ້ອື່ນວ່າເຂົາບໍ່ສະອາດ. ເອົ້າ ແຕ່ວ່າອັນພະພຸດທະເຈົ້າເພິ່ນຕັດສັ່ງສອນໃຫ້ພິຈາລະນາໃນໂຕນີ້ຕົວະ ໃນໂຕນີ້ວ່າມັນບໍ່ສະອາດ. ຄັນຮູ້ວ່າໃນໂຕບໍ່ສະອາດ ຮູ້ຢ່າງແຈ່ມແຈ້ງແລ້ວ ກໍຄືເຂົ້າໃຈຖືກເຫັນຖືກແລ້ວ ທີ່ເອີ້ນວ່າທາງສາຍກາງ ບໍ່ອຽງໄປໃນທາງໂລພະຕິດຂ້ອງ ສະເໜ່ຫາອາໄລຫຼົງໄຫຼ ຫຼືບໍ່ໄປໃນທາງລັງກຽດ ແຕ່ວ່າຄວາມເຂົ້າໃຈຖືກ ຄວາມເຫັນຖືກເກີດຂຶ້ນ ກໍຮູ້ຕາມຄວາມເປັນຈິງ. ກາຍນີ້ບໍ່ສະອາດຈັ່ງໃດ ກາຍຜູ້ອື່ນກໍບໍ່ສະອາດຈັ່ງຊັ້ນ ບຸກຄົນອື່ນ ສັດອື່ນກໍບໍ່ສະອາດຈັ່ງຊັ້ນ. ເພິ່ນໃຫ້ພິຈາລະນາທາງໃນກາຍເຮົານີ້ໃຫ້ເຂົ້າໃຈ ແລ້ວຈັ່ງຊິເຫັນຄວາມບໍ່ງາມບໍ່ສວຍທາງນອກ. ຄັນພິຈາລະນາທາງນອກ ບໍ່ພິຈາລະນາກາຍເຈົ້າຂອງເອງ ໂຕຂອງເຮົາເອງ ເຮົາຊິເຂົ້າໃຈຜິດເດ້ ເຂົ້າໃຈຜິດ ມີແຕ່ວ່າຜູ້ອື່ນບໍ່ງາມ. ອັນການອັນພິຈາລະນາອະສຸພະນີ້ ພິຈາລະນາເຫັນຄວາມບໍ່ງາມນີ້ ມັນກໍຊິອອກມາສອງສາມທາງ. ທາງໜຶ່ງ ຄັນມັນບໍ່ໄດ້ປະກອບປັນຍາ ບໍ່ປະກອບດ້ວຍຄວາມເຂົ້າໃຈຖືກເຫັນຖືກ ກະຊິເບິດອາໄລຕາຍຢາກໃນໂຕເຈົ້າຂອງເດ້. ໂອ້ຍ ຈັ່ງໃດນີ້ ມັນມີແຕ່ຂອງສົກກະປົກໂຕນີ້ ບໍ່ແມ່ນຂອງເຮົາໂຕນີ້ ຈະຊິໄປສົນໃຈມັນເຮັດຫຍັງ ແລ້ວກໍປ່ອຍປະລະເລີຍ. ເສື້ອຜ້າໜ້າແພກໍບໍ່ຊັກ ໂຕຕົນກໍບໍ່ສະສົງລະ ກໍບໍ່ອາບນ້ຳອາບທ່າ ຜົມເຜົ້າກໍບໍ່ຕັດ ເລັບກໍບໍ່ເບິ່ງບໍ່ແຍງມັນເດ້ ປ່ອຍໃຫ້ມັນຍາວ ເບິດອາໄລຕາຍຢາກວ່າຊັ້ນເຖາະ. ກໍເປັນຄົນຫຼຸດໂລກໄປ. ອັນນີ້ກໍໄປໃນທາງໂທສະ ຄວາມບໍ່ພໍໃຈ ຫຼືວ່າໂທສະຄືຄວາມໂກດ ອັນນີ້ກໍສຸດໂຕ່ງຄືກັນ. ບັດທີນີ້ ອີກອັນໜຶ່ງກໍເຫັນຕາມຄວາມເປັນຈິງ ເຫັນຕາມຄວາມເປັນຈິງນີ້ກໍຮູ້ວ່າມັນບໍ່ສະອາດ ກໍຮັກສາໃຫ້ມັນສະອາດ. ຢ່າງແຕ່ລະມື້ພວກເຮົາກໍຮູ້ກັນດີຢູ່ແລ້ວ ຕື່ນຂຶ້ນມາກໍລ້າງໜ້າ ແປງຟັນ ອາບນ້ຳອາບທ່າ ເຮັດໃຫ້ມັນສະອາດສະອ້ານ ເສື້ອຜ້າໜ້າແພກໍເຮັດໃຫ້ມັນສະອາດ ກໍຮູ້ວ່າມັນບໍ່ງາມ ກໍຕົກແຕ່ງໃຫ້ມັນເບິ່ງໄດ້ ກໍຢູ່ກັບມັນໂດຍຮູ້ຕາມຄວາມເປັນຈິງ ກໍບໍ່ເດືອດບໍ່ຮ້ອນ. ອັນນີ້ກໍເປັນທາງທີ່ຢູ່ກັບສັງຄົມຜູ້ອື່ນໄດ້ ຜູ້ອື່ນກໍຢູ່ກັບເຮົາໄດ້ ເຮົາກໍຢູ່ກັບເຂົາໄດ້ ແຕ່ເຮົາກໍຮູ້ໃນໃຈວ່າມັນບໍ່ສະອາດ. ພໍຮູ້ໃນໃຈຈັ່ງຊີ້ແຫຼະ ເຮົາກໍບໍ່ໄດ້ຕິດໄດ້ຂ້ອງ ບໍ່ໄດ້ຫຼົງໄຫຼໄດ້ປຶ້ມ ກໍຖອນຄວາມຍຶດໝັ້ນຖືໝັ້ນໄດ້ຕາມລຳດັບ ບໍ່ທຸກນຳມັນຫຼາຍ ກໍຮູ້ວ່າມັນບໍ່ງາມ ກໍຮັກສາໃຫ້ມັນງາມ. ຈັ່ງໃດຈັ່ງໃດກໍສູ້ຄວາມບໍ່ງາມບໍ່ໄດ້ດອກ ເຮົາກໍຕ້ອງຮັກສາຢູ່ຕະຫຼອດ. ຊຸມື້ນີ້ເຮົາເຮັດຈັ່ງຊັ້ນແຫຼະ ແຕ່ວ່າເຮົາບໍ່ຫຼົງໄຫຼເດ້ ບໍ່ຫຼົງໄຫຼ ເຮົາຮູ້ຕາມຄວາມເປັນຈິງ. ຢູ່ກັບກາຍນີ້ກໍດ້ວຍຄວາມເປັນສຸກ ຢູ່ກັບກາຍໃດກໍດ້ວຍຄວາມເປັນສຸກ ເພາະເຮົາຮູ້ຕາມຄວາມເປັນຈິງ. ກໍຕາມທີ່ເຮົາໄດ້ເວົ້າກັນ ຮູ້ຕາມຄວາມເປັນຈິງຈັ່ງໃດ? ຮູ້ຕາມຄວາມເປັນຈິງວ່າກາຍນີ້ກໍເປັນຖົງໜັງ ໜັງແຜ່ນດຽວນີ້ລະເປັນຖົງອັນໜຶ່ງ. ຖົງອັນນີ້ນີ້ກໍບັນຈຸອີ່ຫຍັງແດ່ລະ? ກໍເຕັມໄປດ້ວຍອຸດຈະລະ ກໍສ່ຳວ່າຖົງອັນເປັນປ່າຊ້າເດ້ ເປັນຖົງຫໍ່ອັນສົບທັງຫຼາຍ. ຄຳວ່າສົບທັງຫຼາຍນີ້ກໍໝາຍເຖິງສົບເປັດ ສົບໄກ່ເດ້ ເປັນປ່າຊ້າຕົວະ ຂອງປູແດ່ ປາແດ່ ກຸ້ງແດ່ ຫອຍແດ່ ສາລະພັດເດ້. ອັນນັ້ນກະມັນຕາຍແລ້ວ ຄົນຕາຍແລ້ວບໍ່ຫັນໃຈກໍເອີ້ນວ່າສົບ. ອັນນັ້ນກະເຮົາກໍໄປເອີ້ນທຽບເຮືອນກັບສົບຄືກັນ ຈະເປັນສົບປາ ສົບເປັດ ສົບໄກ່ ສົບໝູ ສົບງົວ ນີ້ເຮົາກໍກິນລົງໄປຈັ່ງຊີ້ຊຸມື້ເດ້. ໂຕເຮົານີ້ກໍເປັນປ່າຊ້າເດ້ ເປັນປ່າຊ້າ ເປັນໜັງທີ່ຫຸ້ມຊາກສົບຂອງສັດທັງຫຼາຍຕົວະ. ບັດທີນີ້ປາກຖົງອັນທີ່ເຮົາອັນຫິ້ວໄປຫິ້ວມາຢູ່ນີ້ ລາງເທື່ອກໍແລ່ນຂຶ້ນລົດ ກໍຫິ້ວມັນແລ່ນຂຶ້ນລົດເດ້ ຫິ້ວມັນແລ່ນລົງລົດເດ້ ຫິ້ວມັນໄປໝ່ອງນັ້ນໝ່ອງນີ້ ຫິ້ວມັນໄປ ກໍເຮົາກໍຫິ້ວຖົງອຸດຈາລະນີ້ແຫຼະ ຖົງຊາກສົບນີ້ແຫຼະ ຖົງຂອງບໍ່ສະອາດນີ້ແຫຼະໄປ ຕ່າງຄົນກໍຕ່າງຫິ້ວໄປ ເຮົາກໍຫິ້ວໄປອວດກັນເດ້ ບໍ່ອວດກໍສ່ຳອວດນັ້ນແຫຼະ ໄປໝ່ອງນັ້ນໝ່ອງນີ້ເບິດມື້ເບິດເວັນ ຕັ້ງແຕ່ເດັກ ເປັນເດັກນ້ອຍມາຈົນຮອດຊຸມື້ນີ້ກະແບກໄປ ຖືໄປ ລາກໄປ. ແຕ່ວ່າປາກຖົງນີ້ມັນກະມີຫຼາຍປາກເດ້ ຫຼາຍຊ່ອງທາງຕົວະ ມີຢູ່ເກົ້າປາກ ແລ້ວກັນຖົງດຽວນີ້ລະມີຢູ່ເກົ້າປາກຖົງ. ຢູ່ຕາກະສອງປາກ ດັງນີ້ກະສອງທາງຄືກັນ ຕາສອງທາງ ດັງສອງທາງ ຫູກະສອງຊ່ອງສອງທາງຄືກັນ ປາກອີກທາງໜຶ່ງຊ່ອງໜຶ່ງ ກໍເປັນເທົ່າໃດລະນະ ເປັນເຈັດ. ທາງລ່າງກໍເປັນອັນທະວານໜັກ ທະວານເບົາ ຂັບຖ່າຍ ເຖິງອຸດຈາລະປັດສະວະນັ້ນແຫຼະ ອັນນີ້ກໍເປັນເກົ້າລະເດ້. ຖົງທີ່ເຮົາຫິ້ວໄປຫິ້ວມາ ແບກໄປແບກມາຢູ່ນີ້ ມີປາກທາງໄຫຼເຂົ້າອອກ ເຂົ້າທາງປາກ ເຖິງນ້ຳ ເຖິງອາຫານການກິນ ພວກສົບເປັດ ສົບໄກ່ ສົບໝູ ສົບງົວ ສົບປູປານານ້ຳ ກໍໄຫຼອອກມາຕາມປາກຖົງເກົ້າທາງນັ້ນແຫຼະ. ນອກນັ້ນຍັງຮົ່ວອີກເດ້ ຮົ່ວທົ່ວຖົງເລີຍ ກໍຄືຂຸມຂົນ ຫົວກໍມີຂຸມ ຂຸມຂົນເຕັມໄປໝົດເດ້ ເຕັມທົ່ວໂຕນີ້ລະ ຮົ່ວໝົດເລີຍ. ໄປໃສກະຄວາມບໍ່ສະອາດທາງໃນກໍໄຫຼອອກມາເດ້ ໄຫຼອອກມາເປັນເຫື່ອແດ່ ເປັນຂີ້ໄຄແດ່ ສາລະພັດແຫຼະ ທາງທຸກຄົນກໍເຂົ້າໃຈດີແລ້ວນະ ແຕ່ລະມື້ກໍເປັນຈັ່ງຊັ້ນຕົວະ. ຕົກລົງວ່າ ອັນ ແຕ່ລະຄົນ ແຕ່ລະຄົນນີ້ກໍມີຖົງຢູ່ຖົງໜຶ່ງ ເປັນຖົງໜັງ ມີປາກຢູ່ ມີປະຕູຢູ່ເກົ້າ ມີຮອຍຮົ່ວທົ່ວຖົງເລີຍ ຄືຂຸມຂົນ ແລ້ວກໍທາງໃນກໍມີແຕ່ຂອງບໍ່ສະອາດ ກໍເປັນຖົງອຸດຈາລະນັ້ນແຫຼະ ອັນອື່ນນັ້ນກໍເປັນຊາກສົບນັ້ນແຫຼະທີ່ຢູ່ທາງໃນ ກໍເປັນຈັ່ງຊີ້ ກໍຍ່າງໄປຍ່າງມາກໍອວດກັນຢູ່ນີ້ແຫຼະ. ຄັນບໍ່ຮູ້ຕາມຄວາມເປັນຈິງ ບໍ່ຮູ້ຕາມຄວາມເປັນຈິງ ເຮົາກະເປັນຈັ່ງໃດລະ? ກະຕິດຂ້ອງຕົວະ ເຫັນຄວາມສວຍຄວາມງາມ ເປັນທີ່ໜ້າພໍໃຈ ເປັນທີ່ໜ້າຫຼົງໄຫຼ ເປັນທາງສະເໜ່ຫາອາໄລ ຜູກພັນລັກໃຄ່ຢ່າງຫຼາຍ ໃນຖົງໜັງນີ້ ໃນຖົງອຸດຈາລະນີ້ ໃນຖົງໜັງທີ່ເປັນຖົງທີ່ຫໍ່ສົບເດ້ ທີ່ຢູ່ທາງໃນໂຕເຮົານີ້ແຫຼະ ເປັນປ່າຊ້າ. ບັດທີນີ້ເຮົາກະເອົາຫຍັງລະມາຫຸ້ມ ມາຫຸ້ມ ເຮົາກະເອົາເສື້ອເອົາຜ້າມາຫຸ້ມ ເສື້ອຜ້າມັນກະສະອາດຢູ່ທາງນອກ ພໍມາຫຸ້ມເຂົ້າໄປປຸບນີ້ກະ ຍາມມື້ແລງມາກະດົມເບິ່ງ ມັນຊິເປັນຈັ່ງໃດ ຫຼືວ່າໃສ່ຈັກສອງມື້ສາມມື້ເບິ່ງ ເບິ່ງນຳຄໍແດ່ ເບິ່ງນຳຈັກຂີ້ແລ້ແດ່ ໝ່ອງນັ້ນໝ່ອງນີ້ ມັນເປັນຈັ່ງໃດ ນັ້ນຄືການທີ່ຄວາມບໍ່ສະອາດທາງໃນນີ້ມັນໄຫຼອອກມາ ກະເປັນຈັ່ງຊີ້. ຜ້າທີ່ເຮົາມາຫຸ້ມຢູ່ນະ ກະສ່ຳວ່າເປັນຜ້າ ເປັນຜ້າພັນແຜເດ້ ກະໝາຍຄວາມວ່າມັນມີຮູ ມີທະວານຕ່າງໆ ເປັນແຜຢູ່ ພວກຄວາມບໍ່ສະອາດກະໄຫຼອອກມາຕະຫຼອດ ກະປິດໄວ້ຕະຫຼອດ ແລ້ວກະເອົາມາປິດໃໝ່ອີກ. ອັນນີ້ກະເວົ້າໃຫ້ຟັງວ່າມັນບໍ່ສະອາດຈັ່ງໃດ ກະເປັນຈັ່ງຊີ້ແຫຼະ. ອັນເພິ່ນໃຫ້ພິຈາລະນາຈັ່ງຊີ້ນີ້ ເຂົ້າໃຈຕາມຄວາມເປັນຈິງ ກະຮູ້ຢູ່ວ່າບໍ່ສະອາດ ແລ້ວກະຮັກສາໃຫ້ມັນບໍ່ໜ້າລັງກຽດ ໃຫ້ມັນເບິ່ງໄດ້ ກະດູແລ ຕົກແຕ່ງໃຫ້ມັນສວຍມັນງາມ ຕົກແຕ່ງແລ້ວຕົກແຕ່ງອີກ ກະເປັນໃນຊີວິດປະຈຳວັນຈັ່ງຊີ້. ບໍ່ແມ່ນວ່າທອດອາໄລຕາຍຢາກ ບໍ່ດູແລ ບໍ່ຮັກສາ ອັນໃດມັນຊິພໍເບິ່ງໄດ້ ມັນຊິສວຍຊິງາມກະເຮັດໄປ ແຕ່ເຮົາກະຮູ້ຕາມຄວາມເປັນຈິງວ່າມັນບໍ່ງາມ ຮູ້ໃນໃຈຫັ້ນແຫຼະ ເຂົ້າໃຈຕາມຄວາມເປັນຈິງ ບໍ່ຕິດບໍ່ຂ້ອງ. ຄວາມສວຍຄວາມງາມ ເປັນຜູ້ໃດກໍຕາມ ກໍບໍ່ມີສວຍມີງາມຕະຫຼອດ ບໍ່ມີຫຼໍ່ມີນັ້ນຕະຫຼອດເດ້. ແມ່ນເປັນເດັກນ້ອຍ ກະເຮົາກໍເຫັນ ກໍເປັນໄວລຸ້ນ ກໍເລີ່ມງາມເດ້ ເລີ່ມສວຍເລີ່ມຫຼໍ່ ຜິວພັນກໍງົດງາມ ຕໍ່ມາກໍຫ່ຽວໄປເລື້ອຍໆ ເລື້ອຍໆ ເລື້ອຍໆເດ້. ຄັນເຖົ້າມາແລ້ວນີ້ກະ ຜູ້ໃດລະງາມບັດນີ້? ອັນນີ້ກໍເຮົາເຫັນຫຍາບໆເນາະ ແມ່ນຊິເປັນນາງງາມ ຫຼືວ່າຊາຍງາມກໍຕາມ ກໍຄືກັນ ບໍ່ມີຜູ້ໃດງາມຕະຫຼອດ. ອັນນີ້ກໍເປັນການປ່ຽນແປງໄປເລື້ອຍໆ ກໍຄືເຖົ້າຕະຫຼອດນັ້ນແຫຼະ ເຖົ້າຕັ້ງແຕ່ມື້ເຮົາເກີດພຸ້ນແຫຼະ ແລ້ວກໍແກ່ມາຕະຫຼອດນັ້ນແຫຼະ ແລ້ວກໍເກີດມາຕະຫຼອດ ແລ້ວກໍຕາຍຕະຫຼອດ ສືບຕໍ່ກັນມາເລື້ອຍໆ ຈົນຮອດຊຸມື້ນີ້. ແລ້ວກໍໃນທີ່ສຸດກໍ ອັນທີ່ເຮົາຍຶດໝັ້ນຖືໝັ້ນວ່າເປັນຄວາມງາມຄວາມສວຍ ອັນເຮົາເຫັນດ້ວຍຕາໃນປັດຈຸບັນນີ້ ມັນກະເຫັນງ່າຍໆ ຊັດແຈ້ງ ກໍປ່ຽນໄປເລື້ອຍໆ ເຖົ້າໄປເລື້ອຍໆນັ້ນ ກໍຕາຍໄປເລື້ອຍໆ. ໃນທີ່ສຸດ ອັນທີ່ເຮົາຕິດຂ້ອງວ່າເປັນເຮົາຂອງເຮົານີ້ ເປັນຕົວຕົນຂອງເຮົານີ້ ເຮົາກໍຖິ້ມໄວ້ໃນໂລກນີ້ໝົດ. ເອົ້າ ເຮົາໄປຍຶດໝັ້ນຖືໝັ້ນ ຕິດຂ້ອງ ສະເໜ່ຫາອາໄລຫຼົງໄຫຼໃນສິ່ງທີ່ບໍ່ແມ່ນຂອງເຮົາໂຕນີ້ ໃນຄວາມບໍ່ງາມໂຕນີ້ ວ່າມັນເປັນຂອງເຮົາ ວ່າມັນງາມ ມັນສວຍ ວ່າເປັນຕົວຕົນຂອງເຮົາ ອັນນີ້ບໍ່ຖືກຕ້ອງໂຕນີ້. ໃຫ້ຮູ້ຕາມຄວາມເປັນຈິງຈັ່ງຊີ້ ກໍພິຈາລະນາແຕ່ລະຂະນະ ແຕ່ລະຂະນະກໍມີຄວາມເຂົ້າໃຈເກີດຂຶ້ນ. ເຮົາກໍດຳລົງຊີວິດໂດຍທີ່ປະກອບດ້ວຍຄວາມເຂົ້າໃຈ ບໍ່ທຸກ ບໍ່ທຸກດ້ວຍການປ່ຽນແປງ ດ້ວຍຄວາມບໍ່ຍັ້ງບໍ່ຍືນ ດ້ວຍການແປການຜັນ ເພາະວ່າມັນເກີດຂຶ້ນແລ້ວມັນກໍດັບ ກໍເປັນທຳມະດາ. ເຮົາກໍເຂົ້າໃຈ ຄວາມເຂົ້າໃຈທີ່ເກີດຂຶ້ນນີ້ ມັນກໍຄາຍຄວາມທຸກໃນການຍຶດໝັ້ນຖືໝັ້ນ ເພາະຮູ້ຕາມຄວາມເປັນຈິງວ່າເປັນຈັ່ງຊີ້ແຫຼະ. ແຕ່ລະຂະນະກໍບໍ່ແມ່ນຂອງເຮົາ ມັນເກີດ ມັນກໍດັບ ມັນປ່ຽນໄປ ມັນບໍ່ຍັງຢູ່ຄືເກົ່າ ມັນບໍ່ແມ່ນຕົວຕົນຂອງຜູ້ໃດ ກໍເປັນຈັ່ງຊີ້ ທຸກຂະນະ ທຸກຂະນະ. ນີ້ກໍເປັນຄວາມເປັນຢູ່ດ້ວຍຄວາມເຂົ້າໃຈຖືກເຫັນຖືກ ບໍ່ເປັນທຸກນຳມັນ. ແຕ່ວ່າເຮົາຕ້ອງດູແລເດ້ ຕ້ອງດູແລຮັກສາ ເພາະເຮົາຮູ້ແລ້ວວ່າມັນເກີດດັບແປປ່ຽນ ເກີດແລ້ວກໍປ່ຽນໄປເລື້ອຍໆ ເບິດໄປເລື້ອຍໆ ເຮົາກໍຕ້ອງຮັກສາໃຫ້ມັນຢູ່ດົນໆ ໃຫ້ກາຍກັບຈິດມັນຢູ່ນຳກັນໄດ້ ກໍໄດ້ພິຈາລະນາໄຕ່ຕອງຕາມຄວາມເປັນຈິງ ແລ້ວກໍໄດ້ເຮັດປະໂຫຍດ ແລ້ວກໍເບົາຄວາມຕິດຂ້ອງ ເບົາຄວາມບໍ່ຮູ້ ເບົາຄວາມບໍ່ພໍໃຈ ກໍຊິຄ່ອຍລະຄາຍໄປເລື້ອຍໆ ເລື້ອຍໆ. ຄວາມຫຼົງໄຫຼໄດ້ປຶ້ມກໍຊິຄ່ອຍລົດລົງ ລົດລົງ ກໍຢູ່ດ້ວຍຄວາມສຸກ ບໍ່ຮ້ອນດ້ວຍໄຟທີ່ເຜົາໃຈ ດ້ວຍການຍຶດໝັ້ນຖືໝັ້ນ ລະຄາຍຕາມລຳດັບ. ຄວາມເຂົ້າໃຈຖືກເຫັນຖືກທີ່ເກີດຂຶ້ນນີ້ ເອີ້ນວ່າເປັນປັນຍາ ເພາະວ່າຮູ້ຕາມຄວາມເປັນຈິງ. ປັນຍາທີ່ເກີດຂຶ້ນນີ້ ກໍເຮັດໃຫ້ສີນ ຄວາມປະພຶດທາງກາຍທາງວາຈານະ ສົມບູນ. ຈິດໃນຂະນະນັ້ນກໍສະຫງົບຈາກອະກຸສົນເດ້ ໂລພະກໍບໍ່ເກີດ ໂທສະກໍບໍ່ເກີດ ໂມຫະກໍບໍ່ເກີດເດ້. ເພາະຄວາມເຂົ້າໃຈຖືກເຫັນຖືກທີ່ເກີດຂຶ້ນນີ້ແຫຼະ ຫຼືປັນຍາເກີດຂຶ້ນນີ້ແຫຼະ. ປັນຍາເກີດຂຶ້ນນີ້ກໍໂລພະບໍ່ເກີດ ໂທສະບໍ່ເກີດ ໃຈກໍສະຫງົບຈາກອະກຸສົນ. ໃຈສະຫງົບຈາກອະກຸສົນນີ້ກໍ ໃຈສະຫງົບຈາກອະກຸສົນນີ້ກໍເປັນສະມະຖະ. ພາສາບາລີເພິ່ນວ່າສະມະຖະ. ສະມະຖະພາວະນາ ແປວ່າການອົບຮົມຄວາມສະຫງົບໃຫ້ເກີດຂຶ້ນໃນຈິດໃນໃຈ. ເພາະອີ່ຫຍັງ? ເພາະວ່າອັນປັນຍາຄວາມເຂົ້າໃຈຖືກເຫັນຖືກເກີດຂຶ້ນນັ້ນ ກໍມີສິ່ງທີ່ເກີດກັບຈິດທີ່ດີງາມ ທີ່ເພິ່ນວ່າເຈຕະສິກ ກໍມີຢູ່ 19 ຢ່າງພຸ້ນເດ. ມີທັງສັດທາ ມີທັງສະຕິ ມີທັງຫິລິໂອດຕັບປະ ມີທັງອະໂລພະ ແລ້ວກໍເມດຕາຄືອະໂທສະ ແລ້ວກໍຄວາມມີໃຈເປັນກາງ ເປັນເຈຕະສິກທີ່ເຮັດໃຫ້ໃຈເປັນກາງ ເປັນຕັດຕະລະມັດສັດຕະຕາເຈຕະສິກ ທີ່ເອີ້ນວ່າອຸເບກຂາ ກໍມີຢູ່ 10 ຢ່າງຫັ້ນນະ. ອຸເບກຂາກໍເກີດ ຈາກນັ້ນກະກາຍກໍສະຫງົບເດ້ ຈິດກໍສະຫງົບ ເພາະມີເຈຕະສິກທີ່ດີງາມເກີດຂຶ້ນ ກໍສະຫງົບເດ້ ແລ້ວກະເຮັດໃຫ້ກາຍເບົາ ໃຈເບົາ ນຸ້ມນວນ ຄວນແກ່ການງານຂອງກຸສົນ ແລ້ວກະຄ່ອງແຄ້ວທີ່ເປັນໄປທັງກາຍທັງໃຈ ເປັນໄປໃນສ່ວນຂອງກຸສົນ ແລະຈິດກໍຕົງຕໍ່ກຸສົນເດ້ ເຈຕະສິກກໍດີ ຈິດກໍດີ ກໍເປັນໄປໃນກຸສົນ ກາຍກໍເປັນໄປໃນສ່ວນສຸດຈະລິດ ຄຳເວົ້າຄຳຈາກໍເປັນໄປໃນສ່ວນສຸດຈະລິດ. ນັ້ນກໍໝາຍຄວາມວ່າ ໃຈທີ່ປະກອບໄປດ້ວຍປັນຍານີ້ ຄືຄວາມເຂົ້າໃຈຖືກ ຄວາມເຫັນຖືກ ທີ່ເປັນທາງສາຍກາງນີ້ ທ່ານນ້ອງທອງເສັງເພິ່ນເວົ້າ ເມື່ອເກີດຂຶ້ນແລ້ວ ຄວາມສະຫງົບແຫ່ງຈິດ ຄວາມເປັນສະມະຖະກໍເກີດເດ້ ທີ່ເອີ້ນວ່າເປັນສຳມາສະມາທິ ຄວາມເຂົ້າໃຈຖືກເຫັນຖືກທີ່ປະກອບດ້ວຍປັນຍາ. ແລະທາງກາຍກໍເປັນການກະທຳທາງກາຍທີ່ດີງາມ ເປັນສຸດຈະລິດ ບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ. ທາງວາຈາກໍບໍ່ຂີ້ຕົວະ ບໍ່ໂກຫົກ ທີ່ເປັນສຸດຈະລິດ ກະເວົ້າແຕ່ຄຳສັດຄຳຈິງ ຄຳອ່ອນຫວານ ຄຳສະໝັກສະໝານສາມັກຄີ ຄຳທີ່ດີ ຄຳທີ່ມີປະໂຫຍດ. ເພາະຫຍັງ? ເພາະວ່າໃຈນັ້ນປະກອບດ້ວຍປັນຍາ ຄວາມເຂົ້າໃຈຖືກ ຄວາມເຫັນຖືກ ກໍເຮັດໃຫ້ສິນກໍດີ ສະມາທິກໍດີ ບໍລິບູນຂຶ້ນ. ອັນນີ້ກໍເປັນຜົນເປັນອານິສົງຂອງການພິຈາລະນາໃຫ້ເຫັນຄວາມເປັນຊາກສົບຂອງກາຍນີ້ ທີ່ທາງໃນທີ່ຫຸ້ມຢູ່ນີ້ ຖົງນີ້ປະກອບໄປດ້ວຍຊາກສົບຂອງສັດຕ່າງໆເດ້ ແລ້ວກໍຖົງນີ້ກໍປະກອບໄປດ້ວຍອຸດຈະລະ ຖົງນີ້ກໍປະກອບໄປດ້ວຍຂອງບໍ່ສະອາດທັງຫຼາຍ. ເຂົ້າໃຈຕາມຄວາມເປັນຈິງວ່າຖົງນີ້ນີ້ ມັນມີທາງໄຫຼອອກ ປາກທາງມັນຕັ້ງເກົ້າທາງ ແລ້ວກໍຮົ່ວຕະຫຼອດ ຮົ່ວຕະຫຼອດຖົງເລີຍ. ຕ້ອງເບິ່ງຕ້ອງແຍງມັນຕະຫຼອດ ພິຈາລະນາດຸໆ ພິຈາລະນາແລ້ວພິຈາລະນາອີກ ຄວາມເຂົ້າໃຈຖືກເຫັນຖືກເກີດຂຶ້ນ ກໍຄາຍການຍຶດໝັ້ນຖືໝັ້ນໃນຕົວຕົນວ່າເປັນຂອງສວຍຂອງງາມ ເປັນຂອງທ່ຽງ ເປັນຂອງເປັນສຸກ ເປັນອັດຕາຕົວຕົນ ກໍຈະເຫັນວ່າເປັນສະພາວະທຳ ຄືຄວາມຈິງ ຄືກັນໝົດ ຜູ້ໃດກໍຕາມ. ອັນຮູບຮ່າງກາຍ ຮູບຮ່າງກາຍທັງຫຼາຍທັງປວງນີ້ ຄວາມຕິດຂ້ອງບໍ່ໄດ້ເກີດຢູ່ນຳຮູບງາມ ບໍ່ໄດ້ເກີດນຳຮູບສວຍເດ້. ຄວາມຫຼໍ່ກໍດີ ຄວາມງາມກໍດີ ອັນນັ້ນກໍເປັນຮູບຊື່ໆ. ມື້ກ່ອນນັ້ນກໍລົມກັບທ່ານພົງຢູ່ ວ່າຄວາມຕິດຂ້ອງ ຄວາມຍິນດີ ຄວາມພໍໃຈ ຄວາມສະເໜ່ຫາອາໄລນັ້ນນະ ຄວາມຫຼົງໄຫຼກໍດີ ຄວາມຮັກ ຄວາມຜູກພັນກໍດີ ທີ່ເພິ່ນວ່າໂລພະນັ້ນ ມັນຢູ່ກັບອັນຮູບນາງງາມບໍ ຫຼືວ່າຢູ່ນຳຮູບທີ່ຫຼໍ່ໆບໍ ມັນເກີດຢູ່ຫັ້ນຕິ? ທ່ານພົງເພິ່ນກໍຕອບວ່າ ບໍ່ໄດ້ເກີດຢູ່ຫັ້ນເດ້ ເກີດຢູ່ໃນໃຈຕົວະ. ເພິ່ນວ່າໂລພະ ໂລພະເຈຕະສິກ ຄືຄວາມຕິດຂ້ອງຕ້ອງການຢາກໄດ້ ມັນເກີດຢູ່ໃນໃຈ ມັນບໍ່ໄດ້ຢູ່ນຳຮູບງາມບໍ່ງາມເດ້. ຄວາມບໍ່ພໍໃຈໃນຮູບບໍ່ງາມ ມັນກໍບໍ່ໄດ້ມາເກີດຢູ່ກັບຮູບເດ້ ມັນເກີດຢູ່ໃນໃຈຕົວະ. ສິ່ງທີ່ເກີດອັນນັ້ນເພິ່ນວ່າເປັນເຈຕະສິກ ເພາະບໍ່ຮູ້ຕາມຄວາມເປັນຈິງເດ້. ຄັນຮູ້ຕາມຄວາມເປັນຈິງກໍເກີດໃນໃຈຄືກັນ. ຄັນເກີດກໍເກີດໃນໃຈ ເພິ່ນວ່າເປັນເຈຕະສິກ. ຄັນດັບກໍດັບໃນໃຈ. ຄວາມເຂົ້າໃຈຖືກ ຄວາມເຫັນຖືກນີ້ແຫຼະເກີດຂຶ້ນ. ເຫັນຮູບກໍຊິເຫັນເປັນພຽງສັກແຕ່ວ່າເທົ່ານັ້ນເດ້ ເປັນຮູບ ບໍ່ແມ່ນສວຍແມ່ນງາມອີ່ຫຍັງ ກໍເຫັນວ່າເປັນຮູບ ເຂົ້າໃຈວ່າ ອໍ ເປັນຂອງບໍ່ສະອາດ. ຄວາມເຂົ້າໃຈຖືກເຫັນຖືກກໍຊິເກີດຢູ່ໃນໃຈ ກໍລະຄວາມບໍ່ຮູ້ນັ້ນແຫຼະ. ເຫດແຫ່ງທຸກ ເຫດແຫ່ງຄວາມຕິດຂ້ອງຕ້ອງການຢາກໄດ້ ທີ່ເພິ່ນວ່າເຫດແຫ່ງທຸກ ເປັນທຸກຂະສະມຸໄທນັ້ນ ກໍເພາະວ່າບໍ່ຮູ້ຕາມຄວາມເປັນຈິງ ເອີ້ນວ່າໂມຫະ ຫຼື ອະວິດຊານັ້ນແຫຼະ ທີ່ເກີດນຳ ຈັ່ງຕິດຂ້ອງຕ້ອງການຢາກໄດ້ ກໍເປັນເຫດແຫ່ງທຸກ. ເວົ້າກໍດີ ຄິດກໍດີ ການກະທຳກໍດີ ກໍເປັນໄປໃນສ່ວນທີ່ດີແດ່ບໍ່ດີແດ່ ອັນນັ້ນແຫຼະ ກໍເຮັດໃຫ້ເກີດຄວາມຮ້ອນໃນໃຈ ເຜົາໃຈຢູ່ແຕ່ລະມື້ແຕ່ລະເວັນ ດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ຂອງສວຍຂອງງາມນີ້ແຫຼະ ທັງພາຍນອກກໍຕາມ ທີ່ເປັນຂອງນັ້ນຂອງນີ້ ເສື້ອຜ້າໜ້າແພນັ້ນນີ້ ກໍເປັນໄປດ້ວຍຄວາມຢາກຄວາມຕ້ອງການ ບໍ່ຮູ້ຕາມຄວາມເປັນຈິງນີ້ແຫຼະ. ເຮົາກໍແລ່ນນຳຕະຫຼອດຊີວິດເດ້ ໃນທີ່ສຸດ ອັນຄວາມຕ້ອງການຕິດຂ້ອງຂອງເຮົາ ຍັງບໍ່ໄດ້ສົມບູນເຕັມທີ່ ກໍຕາຍໄປແລ້ວ ກໍຖິ້ມໄວ້ໃນໂລກນີ້ໝົດ ກໍໄປໄດ້ຮ່າງໃໝ່ເດ້ ໄປເກີດໃໝ່ອີກ ເກີດໃໝ່ອີກກໍຄືເກົ່າອີກ ຕິດຂ້ອງຕ້ອງການຢາກໄດ້ ດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ຂອງສວຍຂອງງາມ ຂອງທ່ຽງ ຕິດໃນຄວາມສຸກ ຄວາມເພີດເພີນ ແລ້ວກະບໍ່ທັນໄດ້ອີ່ມ ບໍ່ທັນໄດ້ເຕັມຕາມຄວາມຢາກ ຄວາມຕ້ອງການ ກໍຕາຍໄປອີກ ກໍໄປເກີດໃໝ່ອີກ. ເອົ້າ ກໍເປັນຈັ່ງຊີ້ເດ້. ອັນນັ້ນເພິ່ນວ່າເປັນທຸກໃນວັດຕະ ເພາະບໍ່ຮູ້ຕາມຄວາມເປັນຈິງ ເພາະເຮົາຕິດຂ້ອງນີ້ແຫຼະ. ຄັນເຮົາຮູ້ຕາມຄວາມເປັນຈິງ ຕາມທີ່ຂ້ານ້ອຍໄດ້ເວົ້າໃຫ້ຟັງ ຄວາມເຂົ້າໃຈຖືກ ຄວາມເຫັນຖືກ ມັນກໍລົດຄວາມບໍ່ຮູ້ລົງຕາມລຳດັບ ລົດຄວາມຕິດຂ້ອງໃນຄວາມສວຍຄວາມງາມ ໃນຄວາມທ່ຽງ ວ່າເກີດແລ້ວກໍເປັນຂອງເຮົາຕະຫຼອດ ເປັນຕົວຕົນຂອງເຮົາຕະຫຼອດ ບໍ່ປ່ຽນບໍ່ແປງ ມັນກໍຊິລົດລົງ ກໍຮູ້ວ່າເປັນທຳມະແຕ່ລະຂະນະຄືກັນໝົດ ບໍ່ມີຜູ້ໃດບໍ່ເປັນຈັ່ງຊັ້ນ ມີຕັ້ງແຕ່ຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ ພໍເກີດແລ້ວກໍດັບ ປ່ຽນໄປຕະຫຼອດ ບໍ່ຍັງຢູ່ຄືເກົ່າ ບໍ່ແມ່ນອັດຕາຕົວຕົນຂອງໃຜ ມີແຕ່ສະພາບເປັນຄວາມຈິງ ເອີ້ນວ່າເປັນທຳມະ ເປັນຄວາມວ່າງເປົ່າຄືອາກາດ ທຸກໆຂະນະ ທຸກໆຂະນະກໍເປັນຈັ່ງຊີ້. ຄວາມເຂົ້າໃຈຖືກ ຄວາມເຫັນຖືກອັນນີ້ເກີດຂຶ້ນ ຄວາມເຂົ້າໃຈຜິດ ເຫັນຜິດ ທີ່ຍຶດໝັ້ນຖືໝັ້ນ ທີ່ເຮັດໃຫ້ເກີດໂລພະ ເກີດໂທສະ ກໍຊິຄ່ອຍເບົາບາງລົງເດ້ ເພາະວ່າຄວາມຮູ້ ຄວາມເຂົ້າໃຈຖືກ ຄວາມບໍ່ຮູ້ ຄວາມບໍ່ເຂົ້າໃຈກໍລົດລົງ ລົດລົງ ລົດລົງ ຕາມລຳດັບ ຕາມລຳດັບ. ຄວາມຮ້ອນກໍຈາກໄຟ ຄືຄວາມຕິດຂ້ອງ ເອີ້ນວ່າໂລພະກໍດີ ຄວາມບໍ່ສົມຫວັງ ບໍ່ພໍໃຈໃນຮູບກໍດີ ໃນສຽງ ໃນກິ່ນ ໃນລົດກໍດີ ໃນສິ່ງຖືກຕ້ອງສຳຜັດກໍດີ ໃນສິ່ງທີ່ເຮົານຶກຄິດທາງໃຈກໍດີ ມັນກໍຊິລົດລົງ ລົດລົງເດ້ ມັນກໍຊິເຢັນລົງ ເຢັນລົງ ເຢັນລົງ. ຄວາມຮູ້ຢ່າງແຈ່ມຢ່າງແຈ້ງ ເມື່ອເກີດຂຶ້ນໃນເບື້ອງຕົ້ນ ກໍຊິຮູ້ຢ່າງແຈ່ມຢ່າງແຈ້ງ ບໍ່ສົງໄສແລ້ວວ່າໂຕນີ້ເປັນຕົວຕົນຂອງເຮົາ ຄືຮ່າງກາຍນີ້ບໍ່ແມ່ນຕົວຕົນຂອງເຮົາ ເປັນທຳມະ. ອັນນີ້ກໍໂດຍການເຂົ້າໃຈຖືກເຫັນຖືກຕາມລຳດັບ ໂດຍການພິຈາລະນານັ້ນແຫຼະ ຕາມລຳດັບ ຕາມລຳດັບ ຈົນຮູ້ວ່າກາຍນີ້ເປັນທຳມະ ບໍ່ແມ່ນຕົວຕົນຂອງເຮົາ ເອີ້ນວ່າລະສັກກາຍະທິດຖິໄດ້ ບໍ່ສົງໄສໃນສະພາບທຳ ບໍ່ໄປສະແຫວງຫາແນວທາງອື່ນອີກ ເພື່ອໃຫ້ເຂົ້າໃຈ ເພາະວ່າເຂົ້າໃຈແລ້ວເດ້. ອັນນີ້ເພິ່ນວ່າບັນລຸຄວາມເປັນພະໂສດາບັນເດ້ ມີຄວາມເຫັນອັນບໍລິສຸດໝົດຈົດ ບໍ່ສົງໄສໃນພະລັດຕະນະໄຕ ບໍ່ສົງໄສໃນບາບບຸນຄຸນໂທດແລ້ວ ເປັນຜູ້ທີ່ປິດປະຕູອະບາຍໄດ້ແລ້ວເດ້ ບໍ່ໄປເກີດໃນອະບາຍ ເກີດອີກບໍ່ເກີນເຈັດຊາດກໍບັນລຸອະລະຫັນໄດ້ ຫຼືມີປັນຍາຄົມກ້າປານກາງກໍເກີດອີກບໍ່ເກີນສາມຊາດ ຫຼືມີປັນຍາຄົມກ້າອີ່ຫຼີກໍເກີດຊາດດຽວກໍບັນລຸຄວາມເປັນພະອະລະຫັນໄດ້. ອັນທີ່ເຮົາລົມກັນຢູ່ນີ້ກໍເພື່ອໄປສູ່ທາງນີ້ແຫຼະ ເອີ້ນວ່າມັກ ຫຼືວ່າສຳມາມັກ ຄືຄວາມເຂົ້າໃຈຖືກເຫັນຖືກ ຄ່ອຍພິຈາລະນາ ຄ່ອຍກັ່ນ ຄ່ອຍກອງໄປເລື້ອຍໆ ກໍຊິເກີດຄວາມເຂົ້າໃຈຖືກເຫັນຖືກ. ຄວາມເຂົ້າໃຈຖືກເຫັນຖືກອັນນັ້ນ ເພິ່ນວ່າເປັນວິປັດສະນາ ຫຼືເປັນປັນຍາ ແປວ່າຮູ້ແຈ້ງຕາມຄວາມເປັນຈິງ. ຄັນເອີ້ນວ່າພາວະນາ ກໍແປວ່າເປັນການອົບຮົມຄວາມເຂົ້າໃຈຖືກ ຄວາມເຫັນຖືກ ເປັນວິປັດສະນາພາວະນາ. ວິປັດສະນາແປວ່າຮູ້ແຈ້ງເຫັນຈິງໃນນາມະຮູບ ຄືໃນກາຍນີ້ແຫຼະ ທັງຮູບປະກາຍ ນາມະກາຍ ວ່າເປັນທຳມະ ເພາະວ່າເກີດແລ້ວກໍດັບ ປ່ຽນໄປ ບໍ່ສວຍບໍ່ງາມ ແລ້ວກໍບໍ່ແມ່ນຕົວຕົນຂອງໃຜ ມີແຕ່ທຳມະ ມີແຕ່ຄວາມຈິງຈັ່ງຊີ້ ແຕ່ລະຂະນະ ແຕ່ລະຂະນະທີ່ເຮົາເຫັນ ເຮົາໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດ ກໍເປັນຈັ່ງຊີ້ ບໍ່ມີເຮົາຂອງເຮົາ ຕົວຕົນຂອງເຮົາດອກ ກໍຄ່ອຍພິຈາລະນາກັ່ນກອງໄປ. ອັນນີ້ເພິ່ນວ່າວິປັດສະນາພາວະນາ ຄວາມເຂົ້າໃຈຖືກ ຄວາມເຫັນຖືກ ກໍມີຄວາມສະຫງົບແຫ່ງຈິດທີ່ເກີດຂຶ້ນ ເປັນສະມະຖະເດ້ ເປັນຄວາມສະຫງົບທີ່ເປັນສຳມາສະມາທິ ເອີ້ນວ່າຄວາມສະຫງົບທີ່ປະກອບໄປດ້ວຍປັນຍາ ທາງກາຍກໍດີ ທາງວາຈາກໍດີ ກໍເປັນສິນ ເປັນອັນອະທິສີລະສິກຂາຕົວະ ເປັນສິນທີ່ຍິ່ງກວ່າສິນເດ້ ເປັນສິນທີ່ປະກອບດ້ວຍປັນຍາ ກຸສົນລະສິນ ຄວາມປະພຶດທີ່ດີງາມ ປະກອບໄປດ້ວຍຄວາມເຂົ້າໃຈຖືກເຫັນຖືກ. ໃນສ່ວນອັນສະມະຖະພາວະນາ ອັນທີ່ຂ້ານ້ອຍເວົ້າມານີ້ ຂ້ານ້ອຍຍ່ອຍໃຫ້ເຫັນແລ້ວ ໃນການພິຈາລະນາໃນຊາກສົບ ຕາມທີ່ທ່ານພົງເພິ່ນເວົ້າເຖິງ ອັນນັ້ນກະເປັນການພິຈາລະນາຮ່າງກາຍທີ່ບໍ່ຫັນໃຈ ຄືຮ່າງກາຍທີ່ປາສະຈາກຈິດ ປາສະຈາກເຈຕະສິກ ກໍບໍ່ຫັນໃຈເດ້. ຄັນບໍ່ຫັນໃຈນັ້ນນີ້ກະ ສະໄໝກ່ອນ ສະໄໝພຸດທະການພຸ້ນ ເພິ່ນກະເອົາໄປຖິ້ມໃນປ່າເນາະ ສົບນັ້ນມັນກະພອງຂຶ້ນ ຂຽວຂຶ້ນ ມີນ້ຳໜອງໄຫຼອອກ ມີເລືອດໄຫຼອອກ ມີສັດມາກັດມາກິນ ແລ້ວກະກະຈັດກະຈາຍ ເປັນທ່ອນໆ ມັນເນົ່າ ມັນກະມີໜອນເຂົ້າມາຊອນໄຊເດ້ ເປື່ອຍໄປກະເຫຼືອແຕ່ກະດູກ. ອັນສົບອັນນັ້ນກະມາຈາກຄົນອັນ ຄືເຮົານີ້ແຫຼະ ມາພິຈາລະນາ ອັນນັ້ນເພິ່ນພິຈາລະນາໂດຍຕົງ ໃນພາສາຜີດິບ. ແຕ່ວ່າອີກອັນໜຶ່ງ ໃນຊີວິດປະຈຳວັນນັ້ນ ທີ່ຄົນຍັງມີອັນຈິດຢູ່ນີ້ ອັນຫັນໃຈໄດ້ຢູ່ນີ້ ພິຈາລະນາຈັ່ງໃດ? ພາສາບາລີເພິ່ນກະເວົ້າສະແດງໄວ້ວ່າ ອະຍັງໂຂ ເມ ກາໂຍ ກາຍຂອງເຮົານີ້ ຕັ້ງແຕ່ພື້ນເທົ້າຂຶ້ນມາ ຕັ້ງແຕ່ປາຍຜົມລົງໄປ ເຕັມໄປດ້ວຍຂອງບໍ່ສະອາດທັງຫຼາຍ. ກະເລີ່ມພິຈາລະນາຕັ້ງແຕ່ຜົມ, ຂົນ, ເລັບ, ຟັນ, ໜັງ, ເນື້ອ, ເອັນ, ກະດູກ, ເຍື່ອໃນກະດູກ, ໄຕ, ຫົວໃຈ, ຕັບ, ພັງຜືດ, ມ້າມ, ປອດ, ໄສ້ໃຫຍ່, ໄສ້ນ້ອຍ, ອາຫານໃໝ່, ອາຫານເກົ່າ, ນ້ຳດີ, ນ້ຳສະເລດ, ນ້ຳເຫຼືອງ, ນ້ຳເລືອດ, ນ້ຳເຫື່ອ, ນ້ຳມັນຂຸ່ນ, ນ້ຳຕາ, ນ້ຳມັນເຫຼວ, ນ້ຳລາຍ, ນ້ຳມູກ, ນ້ຳໄຂຂໍ້, ແລ້ວກະນ້ຳຍ່ຽວ, ແລ້ວກະເຍື່ອໃນສະໝອງ. ກາຍຂອງເຮົາ ເບື້ອງບົນຕັ້ງແຕ່ພື້ນເທົ້າຂຶ້ນມາ, ເບື້ອງຕ່ຳຕັ້ງແຕ່ປາຍຜົມລົງໄປ, ເຕັມໄປດ້ວຍຂອງບໍ່ສະອາດ, ມີປະການຕ່າງໆ ຕາມທີ່ເວົ້າມາແລ້ວນີ້. ກະພິຈາລະນາກັບໄປກັບມາ, ກັບໄປກັບມາ. ຄັນໃຈມັນນັ້ນແວະໄປໝ່ອງອື່ນ, ມັນຟຸ້ງຊ່ານ, ກະສະຕິກະລະລຶກກັບມາສູ່ນີ້ແຫຼະ, ສູ່ກາຍຂອງເຮົາ, ພິຈາລະນາກາຍນີ້ ຕັ້ງແຕ່ພື້ນເທົ້າຂຶ້ນມາເລື້ອຍໆ, ຕັ້ງແຕ່ປາຍຜົມລົງໄປ ປະກອບໄປດ້ວຍຂອງບໍ່ສະອາດ ຕາມທີ່ວ່າມານີ້, ກັບໄປກັບມາ, ກັບມາກັບໄປ. ຈິດແຕ່ລະຂະນະນັ້ນມີເອກັກຄະຕາເຈຕະສິກ, ກໍໝາຍຄວາມວ່າມີສະມາທິ ຂະນິກະສະມາທິ ມີຄວາມສະຫງົບແຫ່ງຈິດ ແຕ່ລະຂະນະ ເປັນເອກັກຄະຕາເຈຕະສິກ ຄືເຈຕະສິກທີ່ມີອາລົມເປັນໜຶ່ງ ທີ່ເກີດກັບຈິດທຸກຂະນະ ທຸກຂະນະນັ້ນນະ. ຄັນເພັ່ງສະຕິລະລຶກຕາມທີ່ຂ້ານ້ອຍເວົ້າມານີ້ ຕັ້ງແຕ່ພື້ນເທົ້າຂຶ້ນມາຈົນຮອດປາຍຜົມ ກໍກັບລົງໄປ, ກັບໄປກັບມາ, ກັບໄປກັບມາ, ສະຕິລະລຶກຈັ່ງຊີ້ ຄວາມສະຫງົບແຫ່ງຈິດກໍຊິເພີ່ມຂຶ້ນ, ເພີ່ມຂຶ້ນ, ເພີ່ມຂຶ້ນ. ຈາກສະມາທິຊົ່ວຂະນະ, ຊົ່ວຂະນະ ກໍຕໍ່ກັນຂຶ້ນ, ຍາວຂຶ້ນ, ຍາວຂຶ້ນ, ກໍມີຄວາມສະຫງົບແຫ່ງຈິດເພີ່ມຂຶ້ນ, ກໍເປັນອຸປະຈາລະສະມາທິ, ສະມາທິໃກ້ຕໍ່ຄວາມສະຫງົບ. ຄັນພິຈາລະນາຕໍ່ໄປອີກ ກໍມີອາລົມເປັນໜຶ່ງແນບແໜ້ນຂຶ້ນ, ກໍມີຄວາມສະຫງົບອັນເລິກເຊິ່ງ, ເອີ້ນວ່າເປັນອັບປະນາສະມາທິ. ອັນນີ້ເປັນສະມາທິໃນຂັ້ນຂອງຊານ, ຄືຄວາມສະຫງົບເກີດຂຶ້ນຕິດຕໍ່ກັນ. ອັນນີ້ກໍເອີ້ນວ່າເປັນສະມະຖະພາວະນາ, ເຮັດໃຫ້ເກີດຄວາມສະຫງົບ. ໃນຂະນະນັ້ນກໍນິວອນບໍ່ເກີດ. ຄຳວ່ານິວອນກໍກາມະສັນທະກໍບໍ່ເກີດ, ພະຍາບາດກໍບໍ່ເກີດ, ຄວາມງ່ວງເຫງົາ, ຄວາມເຊື່ອງຊຶມກໍບໍ່ເກີດ, ຄວາມຟຸ້ງຊ່ານ, ຄວາມລຳຄານກໍບໍ່ເກີດ, ຄວາມສົງໄສກໍບໍ່ເກີດ, ກໍສະຫງົບລະງັບນິວອນໄດ້. ແຕ່ວ່າບໍ່ແມ່ນລະນິວອນໄດ້ເດ້, ສະຫງົບນິວອນໄດ້ດ້ວຍຄວາມສະຫງົບແຫ່ງຈິດຊື່ໆ. ອັນນີ້ເພິ່ນເອີ້ນວ່າສະມະຖະ. ແມ່ນໄດ້ຮູບປະຊານກໍຕາມ ຫຼືວ່າໄດ້ອະຮູບປະຊານກໍຕາມ. ອັນນີ້ເວົ້າເຖິງອັນສະມະຖະເດ້, ເວົ້າເຖິງສະມາທິ ແມ່ນສຳເລັດເປັນຮູບປະຊານ ຫຼືສຳເລັດອະຮູບປະຊານ ໂດຍການພິຈາລະນາອະຮູບເປັນອາລົມກໍຕາມ. ອັນທີ່ເຮົາພິຈາລະນາຢູ່ນີ້, ອັນທີ່ເວົ້າກັນນີ້, ອັນມີອະສຸພະນີ້ ກໍມີຮູບເປັນອາລົມ. ອັນນີ້ກໍໄດ້ໃນສ່ວນຂອງສະມະຖະ ທີ່ເປັນຄວາມສະຫງົບແຫ່ງຈິດ ທີ່ເປັນຮູບປະຊານ. ບໍ່ສາມາດດັບກິເລດໄດ້, ພຽງແຕ່ຂົ່ມກິເລດໄວ້ຊື່ໆ, ຄືກັນກັບກ້ອນຫີນກ້ອນໜັກໆ ເອົາໄປທັບຫຍ້າໄວ້, ຫຍ້າບໍ່ຕາຍ ແຕ່ວ່າມັນບໍ່ງອກບໍ່ງາມ. ຄັນຍົກຫີນອອກ ມັນກໍເກີດຂຶ້ນຄືເກົ່າ. ອັນນີ້ເປັນຄວາມສະຫງົບແຫ່ງຈິດຊື່ໆ, ແຕ່ວ່າບໍ່ສາມາດດັບກິເລດໄດ້. ສ່ວນທີ່ດັບກິເລດໄດ້ນັ້ນ ກໍຄືຂະນິກະສະມາທິ. ຫຼັງຈາກອອກຈາກຊານນັ້ນແລ້ວນີ້ ມາເປັນຈິດປົກກະຕິ ຄືມີຂະນິກະສະມາທິນີ້ແຫຼະ ກໍພິຈາລະນາຄວາມເປັນຂອງບໍ່ສະອາດຂອງຮ່າງກາຍນີ້, ພິຈາລະນາການເກີດດັບຂອງຮູບປະກາຍນາມະກາຍ ຄືຈິດ ເຈຕະສິກ ແລະ ຮູບ. ໃນຂະນະທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ທີ່ເຮົາເອີ້ນວ່າເປັນຂັນຫ້າກໍດີ ຫຼືວ່າເອີ້ນຮູບປະທຳນາມະທຳກໍດີ ທີ່ເກີດແຕ່ລະຂະນະນີ້ ວ່າມັນເກີດແລ້ວກໍດັບ, ດັບແລ້ວກໍປ່ຽນໄປຈາກເກົ່າ, ປ່ຽນໄປຈາກເກົ່າແລ້ວບໍ່ເຫຼືອຢູ່ແລ້ວ, ຊິເປັນສຸກກໍບໍ່ໄດ້, ມັນກໍຕ້ອງເປັນທຸກ, ເປັນສະພາວະທີ່ປ່ຽນໄປຈາກເກົ່າ. ຊິເປັນອັດຕາຕົວຕົນກໍບໍ່ໄດ້, ກໍຕ້ອງເປັນອະນັດຕາ, ເປັນສະພາບຈັ່ງຊີ້. ປັນຍາກໍຄ່ອຍເກີດຂຶ້ນ, ເກີດຂຶ້ນ, ເກີດຂຶ້ນ, ກໍດັບຄວາມບໍ່ຮູ້ໄດ້ຕາມລຳດັບ, ຕາມລຳດັບ. ອັນນີ້ກໍເປັນທາງທີ່ຖືກຕ້ອງ ນຳໄປສູ່ການຮູ້ແຈ້ງເຫັນຈິງວ່າກາຍນີ້ບໍ່ແມ່ນຕົວຕົນຂອງເຮົາ ໄດ້ຕາມລຳດັບ, ຕາມລຳດັບ, ຕາມລຳດັບເດ້. ຄືວ່າເຫັນວ່າທຸກຢ່າງເປັນທຳມະຈັ່ງຊີ້ນະ. ຂ້ານ້ອຍເວົ້າມານີ້ກະເວົ້າ ວົ້າໂດຍລວມໆ ເວົ້າໂດຍຫຼັກການຂອງການພິຈາລະນາໃນສະພາບຮ່າງກາຍຂອງເຮົາ, ຮ່າງກາຍຂອງເຮົາທີ່ມີຂອງບໍ່ສະອາດ ເປັນການພິຈາລະນາກັບໄປກັບມາ ກັບໄປກັບມາ ປະກອບຢູ່ດ້ວຍສະຕິ. ອັນນີ້ກໍເປັນຄວາມສະຫງົບແຫ່ງຈິດ ພິຈາລະນາເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ ກໍເປັນໄປໃນສ່ວນຂອງປັນຍາ ໄດ້ຕາມລຳດັບ ຕາມລຳດັບນະ. ກໍໂດຍປະມານຕາມທີ່ເວົ້າມານີ້ ທ່ານໃດມີອີ່ຫຍັງຊິຊັກຖາມເພີ່ມເຕີມ ຫຼືວ່າສົງໄສ ກໍເຊີນຊັກຖາມ ເຊີນເພີ່ມເຕີມ ຫຼືວ່າທ່ານຊິມີຫຍັງທີ່ຕື່ມໃຫ້ມັນບໍລິບູນເພີ່ມຂຶ້ນ ກະເຊີນຊ່ອຍກັນໃຫ້ທຳມະທານ. ທ່ານພົງວ່າຈັ່ງໃດ? ພໍຖືກໃຈບໍ່ນໍ? ຫຼືວ່າມີຄວາມເຫັນຈັ່ງໃດເພີ່ມເຕີມ? ທ່ານທອງສິງ ທ່ານກຸດຈີ. ໂດຍ ຊັດເຈນແຈ່ມແຈ້ງຫຼາຍທ່ານອາຈານ ຂອບໃຈຫຼາຍໆເຈົ້າ. ກາບອະນຸໂມທະນາກັບທ່ານອາຈານ ແຈ່ມແຈ້ງຂຶ້ນເຈົ້າ. ທ່ານເສລາລັກວ່າຈັ່ງໃດນໍ? ມີຫຍັງຊິເພີ່ມເຕີມບໍ່? ກາບທ່ານອາຈານຄ່ະ ກະບໍ່ມີຫຍັງເພີ່ມເຕີມແລ້ວຄ່ະ ເພາະວ່າອາຈານກະໄດ້ກ່າວມາລະອຽດແຮງຫຼາຍຂະໜາດ ກະໝູ່ເຮົາກະມີແຕ່ຄວາມຊາບຊຶ້ງ ແລ້ວກະມີຊິໄດ້ຟັງແລ້ວຟັງອີກ ແລ້ວກະຊິໄດ້ພາກັນໄປໄຕ່ຕອງ ໄປພິຈາລະນາຂະໜ້ອຍ. ບໍ່ຮູ້ວ່ານ້ອງເສັງມີຫຍັງເພີ່ມບໍ່ນໍ? ເພາະວ່າກະໃກ້ເບິດເວລາແລ້ວເນາະ ໃຫ້ອາຈານເພິ່ນພັກ. ເຊີນນ້ອງເສັງເຈົ້າ. ໂດຍ ໃຫ້ອາຈານເພິ່ນພັກເນາະ ໃກ້ຊິໝົດເວລາແລ້ວ. ເສັງຂໍສະຫຼຸບໜ້ອຍໜຶ່ງທີ່ທ່ານອາຈານກ່າວມາ ຖ້າຫາກວ່າຈະຈະເລີນອະສຸພະສັນຍາ ຄືນ້ອງພົງວ່ານັ້ນນະ ຄືເຫັນວ່າຖ້າຕ້ອງພິຈາລະນາຮ່າງກາຍເນາະ ວ່າມີຊາກສົບເນົ່າເປື່ອຍ ສິ່ງເຫຼົ່ານັ້ນນະຈະເຮັດໃຫ້ບໍ່ຫຼົງໃນຄວາມງາມ ຄືຜູ້ຊາຍກໍບໍ່ຫຼົງໃນສະຕີເພດນີ້ ຄືພະທີ່ເພິ່ນບວດຢູ່ກໍບໍ່ເຫັນວ່າຮ່າງກາຍຜູ້ຍິງເປັນສິ່ງທີ່ສວຍງາມ ເຖິງວ່າເປັນການຈະເລີນອະສຸພະສັນຍາທີ່ວ່າລະໄດ້ວ່າຮ່າງກາຍນີ້ບໍ່ຕິດຂ້ອງໃນຮ່າງກາຍນີ້. ເຫັນອາຈານເພິ່ນກ່າວມາ ເສັງພິຈາລະນາໄດ້ຕົງນີ້ວ່າ ຈະເລີນອະສຸພະສັນຍາ ຄືພິຈາລະນາຊາກສົບ ເຫັນຄົນວ່າເປັນຊາກສົບ ຜູ້ສາວຍ່າງງາມໆມາຊີ້ ກໍເຫັນວ່າເປັນຊາກສົບອັນໜຶ່ງນັ້ນແຫຼະ ເຫັນວ່າຖ້າຕາຍໄປກໍເປັນແບບນັ້ນ ໝົດໄປກໍເປັນແບບນັ້ນ ທຸກຢ່າງໃນຮ່າງກາຍກໍມີແຕ່ຄວາມບໍ່ງາມ ແຕ່ຄວາມບໍ່ສະອາດ. ນຶກເຫັນໄດ້ວ່າ ກ່າວທີ່ນ້ອງວ່າຈະເລີນອະສຸພະສັນຍາແນວໃດ ທີ່ວ່າຈະບໍ່ໃຫ້ຕິດຂ້ອງກັບຮ່າງກາຍ ແລະ ທີ່ອາຈານທີ່ກ່າວລະອຽດມາແບບນີ້ ກໍເປັນທຳທີ່ກ່າວມ່ວນ ແລ້ວກໍຕາມຄວາມເປັນຈິງ ເຮົາເອີ້ນວ່າມ່ວນເນາະ ປະເສີດຫຼາຍ ເພາະກະຊິໝົດເວລາລະ ໝົດແລ້ວເນາະ ເຮົາຕໍ່ກັນເດ້. ກໍກາບຂອບໃຈທ່ານອາຈານທັງສອງຫຼາຍໆ ທີ່ອົດຫຼັບອົດນອນຕະຫຼອດເລີຍເນາະ ໃຫ້ພວກເຮົາໄດ້ເຂົ້າໃຈກັນ. ທ້າຍນີ້ກະມີແຕ່ພວກເຮົາກໍຟັງເນາະ ຟັງວ່າເພິ່ນສອນຫຍັງ ແລ້ວກະໄຕ່ຕອງ ແລ້ວກະເອົາໄປພິຈາລະນາ ກໍຄືວ່າປະຕິບັດທຳເນາະເຈົ້າ. ແລ້ວທ້າຍນີ້ກະຂໍໃຫ້ເອື້ອຍໃຫຍ່ເຮົາແຜ່ເມດຕາເນາະເອື້ອຍເນາະ ແລ້ວກະເຮົາກະແຍກຍ້າຍກັນ. ຂອບໃຈຫຼາຍໆເຈົ້າ. ເຈົ້າ ກະກາບຂອບພະຄຸນ ແລ້ວກະອະນຸໂມທະນາສາທຸກັບທ່ານອາຈານທັງສອງຫຼາຍໆ. ທ້າຍນີ້ກະຄືກັບທຸກເທື່ອທີ່ພວກເຮົາກ່ອນແຍກຍ້າຍກັນ ກໍຂໍເຊີນພວກເຮົາມາຮ່ວມກັນກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ດ້ວຍພະອົງເອງ ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ຜູ້ສະເດັດໄປດີແລ້ວ ຜູ້ຮູ້ແຈ້ງໂລກ ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ ຜູ້ຈຳແນກແຈກແຈງພະທຳອັນປະເສີດ. ກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ ເປັນທຳທີ່ຜູ້ສຶກສາ ແລະ ຜູ້ປະຕິບັດເພິ່ງປາກົດຊັດໄດ້ດ້ວຍໂຕເອງ. ກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ ຜູ້ປະຕິບັດເພື່ອກຳຈັດລາຄະ, ຜູ້ປະຕິບັດເພື່ອກຳຈັດໂທສະ, ຜູ້ປະຕິບັດເພື່ອກຳຈັດໂມຫະ, ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ. ດ້ວຍອຳນາດຄຸນພະລັດຕະນະໄຕ, ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງເບິດທັງສິ້ນ ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າທັງຫຼາຍຂໍອຸທິດສ່ວນກຸສົນ ທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່, ປູ່ຍ່າ, ຕາຍາຍ, ຄູບາອາຈານ ແລະ ຜູ້ມີພະຄຸນຂອງຂ້າພະເຈົ້າທັງຫຼາຍ, ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ, ຂໍທ່ານມີຈິດໂສມະນັດ ແລະ ອະນຸໂມທະນາໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ກາບສາທຸ, ກາບຂອບພະຄຸນ ແລະ ອະນຸໂມທະນາສາທຸກັບທ່ານອາຈານທັງສອງອີກເທື່ອໜຶ່ງ ແລະ ພີ່ໆນ້ອງໆທຸກທ່ານ. ສາທຸ, ສາທຸ, ສາທຸ. ອະນຸໂມທະນາບຸນນຳສູ່ຄູ່ສູ່ຄົນເດີ. ສຳບາຍດີ, ພໍ້ກັນໃໝ່ອາທິດໜ້າ.